ໂອ້ເນາະ ເຮົາກໍໄດ້ຕິດເຄື່ອງສຽງໃສ່ໃນນີ້ ດຽວໃຫ້ສາລາແລ້ວຄັກໆກັນ. ຖ້າເຮັດສາລາແລ້ວຄັກໆ ກໍຊິຕິດເຄື່ອງສົ່ງເຄື່ອງສຽງ ເພາະວ່າຂອງເຮຍຕົ້ງເອົາມາຖວາຍແລ້ວ ກໍຊິໄດ້ຕິດໃສ່ສີ່ມຸມ. ເອະ ຕອນຊື້ ຊື້ເທົ່າໃດລະ? 70,000 ເທົ່າໃດ? 83,000. ອໍ ໄດ້ເອົາມາສວດມົນ. ໂອ້ ລຳໂພງນັ້ນສຽງດີຂະໜາດ ແໜ້ນດີ. ຈາກໄອ້ຈົວນ້ອຍສຽງບໍ່ດີໄປໃສ່ລຳໂພງນັ້ນກໍສຽງດີ. ສົມກັບລາຄາ. ຍັງບອກວ່າ ເບິ່ງເດີ ມື້ນີ້ຊິສວດໄຊໃຫຍ່ ສວດໄຊນ້ອຍກັບໄຊໃຫຍ່ ສວດໄຊນ້ອຍກັບໄຊໃຫຍ່. ລອງເບິ່ງວ່າຖ້າສວດນີ້ ຄືພະອາຈານເຄີຍເລົ່າຫັ້ນນະ ບົດສວດໄຊໃຫຍ່ນີ້ນະ ເປັນບົດສວດທີ່ມີຕຳນານ. ໄອ້ຈົວງຽບກ່ອນເດີ ໄປເດີ ຈົວເດີ ຈະປຽກເດ້ລະ. ຂຶ້ນມານັ່ງທີ່ແມ່ ໝູ່ແຮງນ້ອຍ ຈະໄດ້ໄປລີ້ຢູ່ນຳພຸ້ນ ແຮງນ້ອຍຕື່ມເລີຍ. ນັ້ນລະ. ບົດສວດໄຊໃຫຍ່ນີ້ ເປັນບົດສວດທີ່ສວດຍາກ ແລ້ວກໍບາງຄົນກໍຝຶກສວດ ແຕ່ບໍ່ໄດ້ທຳນອງ. ມື້ນີ້ກໍຊິພາໄອ້ຈົວໄອ້ເນນສວດເນາະ. ໂອ້ ໄດ້ຢູ່ເນາະ ເຄື່ອງສຽງເຮົາເນາະ ໄດ້ຢູ່ບໍ່? ສຽງບໍ່ດີ ອົດ ເວົ້າບໍ່ລື່ນບໍ່ໄຫຼ ກະໂທດໄອ້ຈົວໄອ້ເນນເດີ ວ່າຊິເຈົ້ານອງ. ແຊໄປໃນເຟສກ່ອນ ແຊໄປໃນເຟສບຸກແປັບໜຶ່ງ. ສົມໂພດພະເຈົ້າໃຫຍ່ອົງດຳ. ພໍ່ອອກແມ່ອອກກະຕຽມງານເຕັມທີ່ ມື້ນີ້ກະໄທບ້ານມາຊ່ອຍ ບໍ່ຫຼາຍຂະໜາດ ເຂົາເຈົ້າຍັງວ່າ ບໍ່ ວັດອາຈານລິນນີ້ ເຮັດຫຍັງກະຫຼາຍ ໄທບ້ານກໍມາຊ່ອຍຫຼາຍ. ວັດອື່ນນີ້ ໂອ້ຍ ປະກາດ ນາຍບ້ານປະກາດຈົນຄໍແຫບຄໍແຫ້ງຍັງບໍ່ມາ, ແຕ່ວັດອາຈານລິນນີ້ພໍແຕ່ປະກາດ ບອກມາເດີ ຂໍມາອອກແຮງງານລວມ ຊ່ວຍອາຈານລິນທຳຄວາມສະອາດ. ຈັກຊ່ຳໃດຈັ່ງຊ່ຳຫຼາຍ ແມ່ອອກ ປານວ່າງານບຸນ. ພໍ່ອອກແມ່ອອກມາເຮັດວຽກຊ່ອຍ ມາບໍ່ແມ່ນມາຫຍັງຊື່ໆເດ້ ມາກວາດຂີ້ຍອກຂີ້ເຫຍື້ອນຳກັນນີ້. ໂອ້ ເຂົ້າຕົ້ມໝໍ້ໃຫຍ່ໆ ໝົດສອງໝໍ້ຍັງບໍ່ພໍ. ເຂົາເຈົ້າມາຫຼາຍ. ນີ້ລະ ພະອາຈານບອກວ່າ ແຮງສັດທາ ແຮງບຸນ ແຮງກຸສົນ ແຮງບາລະມີ ເຮັດແທ້ທຳຈິງ ເກີດຜົນ ເກີດບຸນເກີດກຸສົນ. ແຕ່ຖ້າເຮົາມີບຸນມີກຸສົນອັນນີ້ ເຮົາຕ້ອງຮັກສາ ເຮົາຕ້ອງຮັກສາ ເຮົາຕ້ອງຊ່ວຍກັນ. ຢ່າງມື້ນີ້ພະອາຈານຊິພາສວດນະໂມເມ ຫຼືວ່າໄຊນ້ອຍກັບໄຊໃຫຍ່ ຄືເລົ່າໃຫ້ຟັງຫັ້ນລະເນາະ. ບົດສວດໄຊໃຫຍ່ນີ້ເປັນບົດສວດທີ່ສວດຍາກ. ຈົວນ້ອຍໄດ້ລະບໍ່ທຳນອງອະ? ໃຫ້ເຈົ້າຄີບເດ້ເຮີ້ຍ. ນ້ຳຢູ່ໃສ? ຮະ? ນ້ຳຮ້ອນຢູ່ໃສລວກ? ຕົ້ມໝີ່ ນ້ຳໝີ່ລວກ. ສົມຄວນແລ້ວລະ. ເຈັບບໍ່? ໂອ້ ສັນມາມ່າ ມາມ່າລວກ ຄັກຢູ່. ຈານຢູ່ໂຮງຮຽນບໍ່? ພາສາບ້ານເຮົາເອີ້ນວ່າຫຍັງນະ? ຮະ? ເຈົ້າຄຳວ່າເງືອກງາກ. ໂອ້ ຕາຍ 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 ສັນມາມ່າ ມາມ່າລວກ. ຢ່າໃຫ້ໃຜຮູ້ໄດ້ ອາຍເຂົາໄດ້. ຮະ? ແມ່ອອກຫົວໝົດຫ້ອງ ບໍ່ເຈັບຕິ? ໜ້ອຍດຽວ. ມີລະບໍ່ບົດສາຍໃຫຍ່ນະ? ເອົາຢາຍແມເຮີ້ຍ ຖ້າຈະບໍ່ໄດ້ກັອບປີ້ມັນ. ບົດສວດສາຍໃຫຍ່ເປັນບົດສວດທີ່ສວດຍາກ. ຍາກໃດ໋. ຜູ້ໃດສວດມົນເກັ່ງໆ ຢູ່ວັດເຮົາ ຈົວໃດສວດມົນເກັ່ງໆ? ຮະ? ຈົວໃດ? ຮະ? ຈົວໃດ? ຈົວໃດສວດມົນເກັ່ງໆ ຢູ່ວັດເຮົາ? ຮະ? ທັກສິນບໍ່? ລອງເບິ່ງດູ ທັກສິນ ມາລອງສຽງເບິ່ງດູເຮີ້ຍ. ລອງບົດສາຍໃຫຍ່ນີ້ນະ ວ່າທຳນອງມັນຊິໄດ້ບໍ່ ເບິ່ງດູ. ລອງເບິ່ງຈັກໜ້ອຍ ເອົາ. ຢ່າບໍ່ອອກຄືຄວາຍແລ່ນຂ້າມທົ່ງບາດນີ້ລະ ທາງເດີ. ໃສລະ ຄືບໍ່ຈັບໜັງສືມາ? ນີ້ ນີ້. ເອົາ ລອງເບິ່ງ ເອົາ ນາທີໜຶ່ງ ເອົາ. ເບິ່ງດູ ໂຕນັ້ນມີແລ້ວບໍ່? ເອົາມາ ນີ້ ນີ້ ໂຕນີ້. ລອງເບິ່ງແມ ຢ່າບອກແມ່ນຄວາມພະອາຈານນະ ສວດຍາກເທົ່າໃດ. ມັນອາດຈະບໍ່ຄືກັນ ດຽວພະອາຈານຊິແປງ. ເບີ 1 ເບີ 1. ອາຈານບໍ່ໄລ່ ດຽວຖ້ານຳອາຈານບໍ່ໄລ່. ບົດສວດນີ້ນະ ຖ້າຜູ້ໃດຫາເງິນຍາກ ໃຫ້ສວດ. ລອງເບິ່ງດູ ຄູບາອາຈານ ຫຼືວ່າພໍ່ແມ່ຄູບາອາຈານບອກວ່າ ຖ້າຜູ້ໃດຫາເງິນຍາກ ລະສວດນະໂມເມ. ລອງເບິ່ງ ເຮົາສວດເສັດຮຽບຮ້ອຍ ຊິມີເຈົ້າພາບແມ່ນຫຍັງບໍ່? ຮະ? ຟ້າວ ຖ້າສວດກ່ອນເດ້. ແຕ່ຖ້າເຮົາສວດທັງນະໂມເມ ສວດທັງສາຍໃຫຍ່ ສວດໄດ້ປຶບ ຖ້າໄດ້ປັດໄຈສ້າງວັດຮອດ 100 ລ້ານ ຖືວ່າປາຕິຫານສຸດ. ລອງເບິ່ງເດີ ເພາະວ່າປົກກະຕິເຮົາບໍ່ໄດ້ສວດນຳກັນ. ມື້ນັ້ນເດ ພະອາຈານສວດເກົ້າຈົບເນາະ ນະໂມເມ. ປຶ້ມສວດນະໂມເມຢູ່ໃສລະ? ໄປເອົາມາແມ. ຕຽມ. ແຕ່ກ່ອນຍາພໍ່ພະອາຈານໄປສວດສາຍໃຫຍ່ນີ້ລະ ແຕ່ກ່ອນເນາະ ຍັງເປັນຄູບານ້ອຍໆຢູ່ ໄປສວດນະໂມເມພຸດທະເຕຊະສາ ແລ້ວກໍສວດສາຍໃຫຍ່ ໄດ້ບາງຫຼາຍກວ່າໝູ່ໝົດ. ມັນເຮັງເດ້. ຢາກເຮັງບໍ່ສັງວານ? ເຈົ້າສັງວານນີ້ໄປກິດນິມົນນຳເຂົາຈັກບາດລະ? ໄປເທື່ອດຽວໄດ້ເທົ່າໃດ? ໄດ້ 500,000. ໂອ້ ໄດ້ຫຼາຍໄດ້ໜ້ອຍເນາະ ນະ. ເຮົາມື້ນີ້ເຮົາກໍສວດ ກໍກາງຄ່ຳເປັນຈັ່ງໃດເຮີ້ຍ? ເຈັບຫົວວະ? ໂອ້ ໄດ້ກຸຕິໃໝ່ເນາະ ຮັກສາທຳຄວາມສະອາດສະກັນໄດ໋. ເຮີ້ຍ ໄປເອົານ້ຳມາໄວ້ສັນໄດ້ໄໝເຮີ້ຍ? ເຈົ້ານ້ອຍ ປຽກ. ດຽວຖ້າອາຈານບົວໄລແປັບໜຶ່ງ ອາຈານບົວໄລກຳລັງ ມື້ນີ້ເຮົາສວດເສັດຮຽບຮ້ອຍ ກໍຊິໄດ້ໃຫ້ພາເບິ່ງ ຕຽມໄວ້ໄດ໋ ຜູ້ໃດຢາກສວດນຳ ສວດນະໂມເມ ແລ້ວກໍສວດສາຍໃຫຍ່ ບົດສວດທີ່ເປັນການປາບມານ. ຜູ້ໃດມີປັນຍາມານຫຼາຍໆ ແລ້ວແນະນຳສວດນະໂມເມລະ. ຜູ້ໃດດວງຕົກດວງຊວຍ ຫາເງິນຕິດໆຂັດໆ ຊັກໜ້າບໍ່ເຖິງຫຼັງ. ຢ່າ ພະອາຈານຍັງວ່າ ໂອ້ ມື້ນີ້ນາຍຊ່າງເພິ່ນວ່າ ອາຈານລິນ ອາຈານລິນ ຂໍເບີກເງິນແດ່ ວ່າຊັ້ນ. ຫວ້າ ຕາຍແທ້ ເບີກເທົ່າໃດ? ເບີກຄ່າເຮັດນ້ຳຕົກ ເຮັດສ້າງຫຼາຍອັນຫຼາຍຢ່າງ ແມ່ອອກເອີຍ ສ້າງສາລົງສາລາ ປູກຕົ້ນໝອກຕົ້ນໄມ້ ສ້າງກຸຕິວິຫານ ກະດີ ແຕ່ວ່າພໍ່ອອກແມ່ອອກກະຍັງມາຊ່ວຍກັນ ຜູ້ມີຈິດສັດທາໄດ້ກິນໄດ້ທານ. ໂອ້ ກະເປົາໜັງສືມື້ວານເລີຍ ປະໂທ ນີ້ໆ ເດ້ໆ ບົດສວດສາຍໃຫຍ່ບໍ່? ແຈກຈ່າຍໃຫ້ພໍ່ອອກແດ່ ບົດສວດນະໂມເມ. ບົດສວດສາຍໃຫຍ່ນີ້ຄືພະອາຈານວ່າລະ ດຽວມື້ນີ້ກໍຊິຊ້ອມ ມື້ນີ້ ມື້ອື່ນ ມື້ຮື ເຮົາຊ້ອມໄວ້ ມື້ງານຊິໄດ້ໂຊສຽງໃຫ້ແມ່ອອກໄດ້ຟັງໄດ້. ພໍ່ອອກແມ່ອອກກໍຊິໄດ້ຟັງບົດສວດນະໂມເມ. ໃຫ້ໄອ້ຈົວປຽກລະຈັບໄມເນາະ. ຈົວປຽກໄດ້ຢູ່ຕິນະໂມເມ? ຖ້າໄປນຳໝູ່ນີ້ເຮີ້ຍ ລອງເບິ່ງດູ ເອົາ ໃຫ້ຈົວປຽກລອງນະໂມເມກ່ອນ ເອົາ. ເອົາ ຈົວປຽກມາລອງເບິ່ງດູ. ເອົາ ພະອາຈານຈະບໍ່ໃຊ້ໄມໃຫ້ລະ ໃຫ້ຈົວປຽກໃຊ້ໄມເອົາ. ໄດ້ຢູ່ເນາະ ເຮົາເນາະ. ກໍພໍໄດ້ຢູ່ຕິ ພໍໄປໄດ້ຢູ່ຕິເຮີ້ຍ. ເອົາ ລອງເບິ່ງດູ ຈົວປຽກ ຈັບ ເອົາ ລອງ ເອົາ ເຂົ້າໃກ້ໆແມ່ ເຂົ້າໃກ້ໆແມ່ ລອງເບິ່ງດູເຮີ້ຍ. ຕຽມເດີ ພະອາຈານຊິຕັ້ງນະໂມຂຶ້ນສາມຈົບແລ້ວ ພະອາຈານຊິບໍ່ໃຊ້ໄມ ແຕ່ເຈົ້າໃຊ້ໄມ. ເອົາ ເຂົ້າໃກ້ໆແມ່ລະ ອຸ້ມຈັບໄມກໍເກືອບບໍ່ລອດລະເວີຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ເອົາເຂົ້າໃກ້ໆແມ່. ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມເມ ພຸດທະເຕຊະສາ ລັດຕະນະຕະຍະທຳມິກາ ເຕຊະປະສິດທິປະສິດທິ ເທວານາລາຍະປະລະເມສຸລາ ສິດທິພຳມາຈະອິນທາຈະ ຈະຕຸໂລກາ ຄຳພີລັກຂະນາ ສຸມຸນທາ ພູຕຸງ ຄັງຄາຈະສະຣຳປະໄຊຍະປະສິດທິພະວັນຕຸເຕ ໄຊຍະໄຊຍະ ທໍລະນີ ທໍລະນີ ອຸທະທິອຸທະທິ ນາທິນາທິ ໄຊຍະໄຊຍະ ໄຊຍະ ຂະໂຄ ລະໂຕລະນິໄສນິໄລໄສເສນະເມລຸລາສະພົນທໍລະທີ ໄຊຍະໄຊຍະ ຄຳພີລະໂສປິ ນາເຄນດານາຄີປີສາຈະພູຕະກາລີ ໄຊຍະໄຊຍະ ທຸນນິມິດຕະໂຣຄີ ໄຊຍະໄຊຍະ ສິງເຄສຸທັນທານະມຸກະຊາ ໄຊຍະໄຊຍະ ວະລຸນນະມຸຫາຍາຕາ ໄຊຍະສິຕະເສນາເຣ ປຸນຍະສຸຕິໂນລະດີ ໄຊຍະໄຊຍະ ສຸຂາສຸຂາຊີວີ ໄຊຍະໄຊຍະ ທໍລະນີຕະເຣ ຕະທາສຸໄສຍາ ໄຊຍະໄຊຍະ ທໍລະນີສັນຕິສັດທາ ໄຊຍະໄຊຍະ ມັງຄະລາລັນຍາພະວະເຂ ໄຊຍະໄຊຍະ ວະລຸນນະຍາເຂ ໄຊຍະໄຊຍະ ລັກຂະເສສຸລະພູຊະເຕຊາ ໄຊຍະໄຊຍະ ພຣະເມນະກະນາ ໄຊຍະໄຊຍະ ລາຊາທິລາສາໄຊ ໄຊຍະໄຊຍະ ປະທະວິງສາພັງ ໄຊຍະໄຊຍະ ອະລະຫັນຕາປະເຈກະພຸດທະສາວັງ ໄຊຍະໄຊຍະ ມະເຫສຸໂຣ ຫະໂຣ ຫະລິນເທວະ ໄຊຍະໄຊຍະ ພຣະມາສຸຣະໂຄ ໄຊຍະໄຊຍະ ນາໂຄ ວິລຸລະຫະໂຄ ວິຣູປະໂຄ ຈັນຕິມາລະວິ ອິນໂດຈະເວນະເຕຍໂຍ ຈະກຸເວໂຣ ວະລຸໂນ ປິຈະ ອະຄິວາໂຍ ຈະປາຊຸນໂນ ກຸມາໂຣ ດັດຕະລັດຕະໂກ ອັດຖາລະສະມະຫາເທວາ ສິດທິຕາປະອັດຖະໂຍ ອິສິໂນ ສາວະກາ ສະປະໄຊຍະລາໂມ ພະວັນຕຸເຕ ໄຊຍະທຳໂມ ຈະສັງໂຄ ຈະດາສະ ສັບປະໂຣຄະໄຊຍະກຳ ເອເຕນະໄຊຍະເຕເສນະໄຊຍະສຸດທິພະວັນຕຸເຕ ເອເຕນະພຸດທະເຕເສນະໂຫນຕຸເຕ ໄຊຍະມັງຄະລັງ ໄຊໂຍປິພຸດທັດສະສິລິມະໂຕ ອະຍັງ ມາລັດຖະຈຳ ປາປິມະໂຕ ປະຣາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະທະນາ ບຣຳມະກະນາ ມະເຫສິໂນ ໄຊໂຍປິ ໄດ້ຢູ່ບໍ່ເຮີ້ຍ? ຮະ ມັນມາອ່ານໜັງສືບໍ່ໄດ້ນະເນາະ. ໂອ້ ຖ້າໄປໄຮ່ໄປທ້ອງກໍຈັກຊິທ້ອງຈັ່ງໃດ ໜັງສືບໍ່ໄດ້ເນາະ. ເອົາໄປຊ້ອມປຶ້ມອີກເດີດາເດີ. ມາ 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 ໄມ້ໃຫຍ່ກວ່າເຈົ້າຂອງແລ້ວບໍ່? ໄປຊ້ອມເດີລະເດີ. ຈົບໃດລະ ຮຽນຈົບມີບໍ່? ຈົບບຸນມີເນາະ. ຈົບຄຳເຊົາເດ້ລະ ຈົບສັງວານໄດ້ເນາະ ເກັ່ງເນາະ. ເອົາ ທ່ອງໄປເລື້ອຍໆລະເອີຍ. ວ່າຈຳບໍ່ໄດ້ຄືດົນແທ້ລະເຮີ້ຍ. ທ່ານີ້ຢູ່ໄດ້ນີ້. ມື້ນີ້ຊິໄດ້ ພໍດີວ່າເຈົ້າພາບເຈົ້າສັດທາໄຕ້ທຽນ ໄຕ້ທຽນບູຊາດອກໄມ້ ບູຊາໜ້າພະແມ່ນຂອງເຮຍຕົງກັບຂອງແມ່ອອກເນາະ. ແລະສ່ວນບູຊາຢູ່ໜ້າປູ່ໜ້າຍ່າພະຍານາກ ແມ່ນຂອງແມ່ອອກຄຳພວງ ແລ້ວກໍທຽນສອງເຫຼັ້ມຂອງອ້າຍສຽງໄດ້ ອ້າຍສຽງເຮົາກໍມາບວດໄດ້ເຈັດແປດເກົ້າມື້ ບື້ຍ ຄິດຮອດແຕ່ເຮືອນຫັ້ນແຫຼະ ລູກສາວມາຕາມ ຍັງບອກວ່າມື້ຊິສິກວ່າຊັ້ນ ມື້ຊິສິກ ກໍເລີຍມາຂໍພອນອາຈານ ອາຈານ ຢາກເປັນເຈົ້າພາບຄ່ານ້ຳຄ່າໄຟນີ້ເຮັດຈັ່ງໃດ ວ່າຊັ້ນ ຢາກເປັນເຈົ້າພາບຄ່ານ້ຳຄ່າໄຟມັນຊິຍາກຫຍັງ ວ່າຊັ້ນ ຫ້ວຍ ຂ້ານ້ອຍບໍ່ມີເງິນນີ້ນະ ເອົາ ເບິ່ງຊິໃຫ້ໂຊກຈັກບາດແລ້ວກັນ. ໄປຈັບມາລູກປິງປອງ ກຸລັງ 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 ຈັບເອົາໄປຊື້ເອົາເດີ ສັກກໍໄປຊື້ແລ້ວ ຂໍເງິນເມຍໄດ້ 20,000 ກີບ ໄປຊື້ ດັນຖືກເສີຍ. ມີໂຊກ 20,000 ກີບ ດີໃຈ ຖວາຍພະຈົນໝົດເນາະ. ດຽວພະ ຖ້າອາຈານບໍ່ໄລ່ ໄປຕາມອາຈານບໍ່ໄລ່ພຸ້ນເດີ. ເຈົ້າປະ ໄປຕາມລູກພີ່ພຸ້ນດູ. ກັອບມາຮອດໃສລະ ກຳລັງກັອບເຈ້ຍສວດມົນ. ຍັງກັອບຢູ່ບໍ່? ເອົາມາ ເອົາມາ ໄປເອົາອັນເທົ່າທີ່ໄດ້ມາກ່ອນແມ່ລະ. ໃຫ້ໂຈທັກສິນລອງເບິ່ງນະ ສຽງໂຈທັກສິນ ເຂົາວ່າໂຈສວດມົນເກັ່ງ. ເພາະວ່າສວດໄຊໃຫຍ່ນີ້ມັນສວດຍາກ. ພະອາຈານຍັງວ່າ ຖ້າສວດໄຊໃຫຍ່ຈົບປຶບນີ້ນະ ຕາມຄູບາອາຈານເພິ່ນວ່າ ຖ້າສວດປຶບນີ້ຊິໝານ ຊິເຮັງ. ພໍດີລະເຮົາກຳລັງສ້າງວັດ ເຮົາກໍຢາກໝານລອງເບິ່ງເນາະ ຈົບປຽກເນາະ. ຮະ ໃຫ້ຄຳເສົາບໍ່? ຄຳເສົາກໍເກັ່ງໄດ໋ ເຮັດວຽກເຮັດງານ. ມື້ສົມໂພດພະກໍຈະມີອອກຕົນຍາດໂຍມມານັ່ງເຕັມລະແຖວນີ້ນະ ໄອ້ຈົວເດີ. ເພາະວ່າອັນນີ້ກໍເຮົາກຳລັງຕຽມງົງຕຽມງານນີ້ ກໍຊິຄົນມານັ່ງລຽງໆຢູ່ນີ້. ຜູ້ໃດໄດ້ເຄີຍໄປງານສົມໂພດພະ ໄອ້ຈົວນ້ອຍເຮົາ? ຮະ ໂອນບໍ່? ມາພຸ້ນລະ ທາງນອກເຮົາກະຊິໃຫ້ພວກອອກສອນເພັດ ໃສ່ດອກຟົງດອກໄຟ ໃຫ້ຄູບາອາຈານເພິ່ນເຮັດຝ້າຍອອກລຽງໆໄປພຸ້ນ ໃຫ້ອອກຕົນຍາດໂຍມ ຜູ້ຢູ່ໃກ້ຢູ່ໄກມານັ່ງສວດ. ມື້ນັ້ນນະຄົນນີ້ ໂອ້ ເປັນພັນໃດນະ. ມື້ນັ້ນນະເປັນພັນ. ໄດ້ຈັກອັນ ໄດ້ຈັກຊຸດ? ເອົາ ທັກສິນ ລອງເບິ່ງດູເຮີ້ຍ ຈັກຈັງຫວະເບິ່ງດູ. ເອົາຮອດນີ້ເດີລະເດີ. ເອົາໜ້າໜຶ່ງກໍພໍລະ. ເອົາ ລອງເບິ່ງ. ເອົາສຽງ ແລ້ວວ່າຫຼິ້ນສຽງໃຫ້ໄດ້. ເອົາ ຕັ້ງນະໂມກ່ອນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຍັງຍັງ ສັບພະຍຸວະລະສັດທຳມັງ ສັງຄັງ ສິນະສະວະສະດີ ມະຕະລັງ ປິຕະລັງ ສັບພັງ ອຸປະສັດຈະລິ ນະວາຫັງ ນະມະມິ ເສຕະວາລະວິປຸນຍັງ ສະລະ ປະສິດທິ ສິລິນທະທັງ ຕັດເຕສະສາ ວິສະເລນະ ສະລຳ ປະສິດທິ ພະວັນຕຸໂນ ໄສຍະ ໄສຍະ ວະໂຍ ອະພິໄສຍະ ໄສຍະ ທໍລະນີ ສຸເມດໂນ ລາຊະນຸຄະ ໄສຍະ ໄສຍະ ຄີລິສຸທັດສະໂນ ກໍລະວິກາ ພົມມາ ອິສິນທະລາຊະບັດດີ ໄສຍະ ໄສຍະ ຍຸກັນທໍລະທີ ໄສຍະ ໄສຍະ ນິມິນທະຄີລີ ວິນາຕະເກົາ ໄສຍະ ໄສຍະ ອັນສັກນະເນົາ ໄສຍະ ໄສຍະ ນາເກົາ ນາຄິນທະເນບມະການ ໄສຍະ ໄສຍະ. ໄດ້ລະ ຍັງບໍ່ທັນຜ່ານເນາະ. ເອີຍ ໄດ້ບໍ່ສຽງຊ່ຳນີ້? ຮະ? ໄດ້ຫຼືຍັງ? ໄດ້ຫຼືຍັງສຽງແບບນີ້? ຍັງບໍ່ທັນຜ່ານເນາະ. ເອີ ຕ້ອງສຽງມ່ວນກວ່ານີ້ໃດ໋. ເນຍ ແມ່ອອກຈັ່ງປະສົບຜົນສຳເລັດ ພໍ່ອອກຈັ່ງເຮັງຈັ່ງລວຍ. ເຮົາກໍຈະໄດ້ຈິດເປັນສະມາທິ. ເອີ ໄດ້ໝົດ ທ່ອງໃຫ້ໄດ້ໝົດນີ້ໄດ໋ ລູກໂຈລູກເນນ ແຕ່ລະອະແຕ່ລະອົງ. ແຕ່ກະອີ່ດູຕົນຈົບປຽກລະຂ້ອຍ ໜັງສືກະອ່ານບໍ່ໄດ້. ສັງວານເດ້ລະ ສັງວານກະຄືກັນເນາະ. ມັນອ່ານໜັງສືບໍ່ໄດ້ນີ້ ມັນຊິຈັກຊິເຮັດຈັ່ງໃດ? ໝູ່ທ່ອງຮອດບົດນັ້ນບົດນີ້ ເຈົ້າຂອງຍັງງາງາງາ. ປານນັ້ນຈົບນຳໝູ່ເສີຍເນາະ ເນາະ. ແມ່ນຈັ່ງວ່າເວລາໄປສວດ ຄືວ່າສຽງດັງກວ່າໝູ່ ຮະ? ເຮັດໄດ້ຄືຍາພໍ່ ສາທຸ ອັນນີ້ບໍ່ໄດ້ຈົ່ມຍາພໍ່ເດີ. ມີຍາພໍ່ໜຶ່ງ ຊື່ຍາພໍ່ຫຍັງລະວ່າ ເຈົ້າຫຼາຍ ເພິ່ນບວດໄດ້ປະມານ 5-6 ປີແລ້ວ. ບໍ່ແມ່ນສວດກຸສະລາ ສູດມົງຄົນນີ້ ຈຸພະອາຈານລະສວດເນາະ. ຈຸພະອາຈານກໍສວດ ລາຊະໂຕວາ ໂຈຣະໂຕວາ ມະນຸດສະໂຕວາ ອະມະນຸດສະໂຕວາ ເພິ່ນກໍຈົບນຳເຂົາເສີຍ. ປານນັ້ນຍັງໄດ້ບາງນຳເຂົາ. ເອີ ບໍ່ໄດ້ຢ່າໄດ້ເນາະ ເພິ່ນເປັນຍາພໍ່ ໄດ້ຫຼາຍກວ່າໝູ່ອີກເພິ່ນແໝ. ເອີ ແຕ່ເພິ່ນເສຍແລ້ວຕອນນີ້. ເຮົາຢ່າໄປໃຊ້ສູດນີ້ໄດ໋ ເຈົ້າປຽກໃຫ້ອາຍເຂົາໄດ໋. ມື້ນີ້ກໍຊິໄດ້ສວດບົດນີ້ແຫຼະ ສວດບົດຍັງໆ ຄືພະອາຈານເລົ່າ ບົດສວດຍັງໆນີ້ນະ ໄດ້ເລົ່າໃຫ້ຟັງລະຕິມື້ນັ້ນນະ ຈົວ ວ່າຍາພໍ່ເພິ່ນໄປປາບຜີປອບແລ້ວ ໃຊ້ບົດໃດກໍບໍ່ໄດ້ນະ ຈົນໄດ້ໃຊ້ບົດສວດໄຊໃຫຍ່ນີ້ນະ. ເອີ ຜີປອບເນາະ ເວລາໝໍຜີມານີ້ ມັນຂຶ້ນໃດ ມັນຂຶ້ນໄປລີ້ຢູ່ຕົ້ນມະຂາມ. ເອີ ເວລາໝໍຜີໄປປາບໄປ ມັນຂຶ້ນໄປລີ້ຢູ່ຕົ້ນມະຂາມ. ແຕ່ພໍຍາພໍ່ອັນນີ້ໄປ ເພິ່ນໄປສວດບົດໄຊໃຫຍ່ນີ້ແຫຼະ. ແຕ່ກ່ອນຊິໄດ້ບົດນີ້ມານະ ເພິ່ນນອນ ເພິ່ນໄປປາບບໍ່ແພ້ມັນເດ້ ເພິ່ນກໍນອນນີ້ລະ. ເອີ ນອນຢູ່ ບັດນອນ ເພິ່ນກໍຄິດເນາະ ເອົາມືກ່າຍໜ້າຜາກ ເອີ ຜູກໃບລານຕົກມາໃສ່ຫົວດັງເປິມາ. ເພິ່ນກໍ ໂອ້ ໜ້ານີ້ບໍ ເພິ່ນກໍຈັບຂຶ້ນມາ ເພິ່ນກໍເອົາໄປສວດໄປໄລ່ຜີປອບ. ມີບາດນັ້ນ ຫຼັງຈາກນັ້ນມາ ພໍຜີປອບໜີ ໂອ້ ເພິ່ນດັງຂຶ້ນເລີຍບາດນັ້ນນະ. ເອີ ສວດແຕ່ລະງານແຕ່ລະງານ. ແຕ່ວ່າມື້ກ່ອນຫັ້ນເຮັດພິທີສວດໃຫ້ແມ່ອອກຄຳພວງ ເຮັດພິທີສວດໃຫ້ແລ້ວ ກໍເລີຍມື້ຄືນນີ້ກໍຮ່ວມເປັນເຈົ້າພາບເຈົ້າສັດທາ ຖວາຍ ຕົ້ນໝອກຕົ້ນໄມ້ ເຈົ້າພາບເຈົ້າສັດທາ ຖວາຍຫຼຽນ ນີ້ ຜູ້ເພິ່ນມີກຳລັງຊັບ ກຳລັງສັດທາ ແຕ່ມື້ນີ້ເຮົາກໍຊິສວດ ມື້ນີ້ສວດໃຫ້ເຮຍຕົງໄດ໋ ມື້ນີ້ນີ້ ສວດບົດຍັງ ເບິ່ງຟັງສຽງເບິ່ງກ່ອນ ສວດມົນເລີຍເນາະ ສວດແລ້ວຄ່ອຍວ່າກັນທີຫຼັງ. ຢ່າລືມໄດ໋ ອ້າຍໂຈ້ເອີຍ ເຮົາສັນຍາວ່າຈັ່ງໃດ ຖ້າບົດສວດນີ້ຂັງປຶບນະ ສວດນີ້ເບິ່ງຊິໄດ້ ຊິຂັງຮອດ 100 ລ້ານບໍ່? ຕັ້ງເປົ້າໝາຍວ່າຖ້າສວດບົດນີ້ທີໃດນີ້ ຖ້າສວດຍັງນີ້ຊິໄດ້ຮອດ 100 ລ້ານ ວ່າໄດ້ 100 ລ້ານມາຊິເອົາໄປໃສ? ເອົາມາສ້າງວັດ ເອົາມາສ້າງວັດ ເອົາມາສ້າງວາ. ໂຈປາຄິດວ່າໄດ້ບໍ່ເຮີ້ຍ? ໄດ້. ໂຈຊຽງມຽງເດ້ ໂຈໄອ້ບຸນມີເດ້ ໄດ້ເນາະ. ຄິດວ່າໄດ້ບໍ່ເຮີ້ຍ ໂຈປຽກ? ຮະ? ໄດ້ບໍ່ລະ? ໂອ້ ສວດຊ່ວຍພະອາຈານໄດ້ ຖ້າຢາກໄດ້ຫັ້ນເດີ. ຕຽມ ຫັນໜ້າໄປທາງນີ້ແຫຼະ ຖ້າຫັນໜ້ານີ້ໄຟມັນຊິເຍີ້ງ. ແຈ້ງບໍ່? ຫັນໜ້າຫາພະແຈ້ງກວ່າບໍ່? ແຈ້ງວ່າ ຄູບານ້ອຍໄປເປີດໄຟດ້ານຫຼັງນັ້ນເລີຍ. ຄູບານ້ອຍ ເອົາລອງເບິ່ງກ່ອນ. ຫັນໜ້າຫາພະຫາເຈົ້າ ແຈ້ງຢູ່ໃດນໍ? ກາບພະພ້ອມກັນເດີ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດ ສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດ ສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ. ພຸດທັງສະລະນັງຄັດສາມິ. ທຳ ມັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິພຸດທັງ ສະລະນັງ ຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທະທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສະມັນຕາຈັກກະວາເລສຸ ອັນຕະລາກັດສັນຕຸ ເທວະຕາ. ສັດທຳມັງ ມຸນິຣາຊະສະ ສຸນັນຕຸ ສັກກະໂມຄະດັງ. ສັກເຂ ກາເມ ຈະ ຮູເປ ກິລິສິຂະລະຕະເຕ ຈັນດະລິກເຂ ວິມາເນ ທີເປ ຣະເຕ ຈະ ຄາເມ ຕະລຸວະນະການິ ເຄຫະວັດຖຸມິ ເຂເຕ ພູມມາ ຈະຍັນຕຸ ເທວາ ສະຣະນະລະວິສະເມ ຍັກຂັນທະພະນາຄາ ຕິດທັນຕາ ສັນຕິເຂ ຍັງ ມຸນິວະລະວະຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກາໂລ ອະຍັມ ພະທັນຕາ. ທຳມະສະວະນະກາໂລ ອະຍັມ ພະທັນຕາ. ທຳມະສະວະນະກາໂລ ອະຍັມ ພະທັນຕາ. ຂ້າພະເຈົ້າຂໍໂອກາດລັດຕະນາຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນຄູບາອາຈານ, ຄຸນງາມຄວາມດີ, ຄຸນສິນ, ຄຸນທຳ, ພະຍາອິນ, ພະຍາພົມ, ພະຍາຍົມມະຣາດ, ທ້າວຈະຕຸໂລກະບານທັງສີ່, ເຈົ້າທີ່ເຈົ້າທາງຈະຮັກສາ, ພໍ່ປູ່ແມ່ຍ່າ, ປູ່ອົງດຳ, ແມ່ຍ່າມະນີຈັນ, ພະເຈົ້າອົງດຳ, ສິ່ງສັກສິດທັງຫຼາຍ ຂໍໃຫ້ທ່ານທັງຫຼາຍຈົ່ງມາຮ່ວມສວດມົນພາວະນາ. ມື້ນີ້ວັນພະ, ມື້ນີ້ວັນສິນ, ມື້ນີ້ວັນເຈົ້າ. ຂໍໃຫ້ບຸນຍາບາລະມີເທບໄທເທວາສິ່ງສັກສິດທັງຫຼາຍ ຈົ່ງມາຮ່ວມອຸໂປໂມທະນາສວດມົນຖືສິນປະຕິບັດທຳ ລົງມາຮັບເຄື່ອງສັກກາລະບູຊາ ມີເຈົ້າພາບ ມີເຈົ້າສັດທາ ໄດ້ຈັດດອກໄມ້ທູບທຽນ ເຄື່ອງສັກກາລະບູຊາທັງຫຼາຍເຫຼົ່ານີ້ ເພື່ອນ້ອມເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ຂໍບູຊາພະພຸດ ຂໍບູຊາພະທຳ ຂໍບູຊາພະສົງ ບູຊາບິດາມານດາ ບູຊາພໍ່ແມ່ຄູບາອາຈານ ບູຊາສິ່ງສັກສິດທັງຫຼາຍ ຂໍໃຫ້ເຈົ້າພາບ ຂໍໃຫ້ເຈົ້າສັດທາ ຈົ່ງມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈ ມີໂຊກ ມີລາບ ມີສຸຂະພາບແຂງແຮງ ຂໍໃຫ້ເຮັດທຸລະກິດການເງິນການງານ ຢ່າໄດ້ຕິດ ຢ່າໄດ້ຂັດ ຢ່າໄດ້ສັບ ຢ່າໄດ້ສົນ ໃຫ້ລາບລື່ນລາບໄຫຼ ດ້ວຍການບູຊາເຄື່ອງສັກກາລະບູຊາທັງຫຼາຍເຫຼົ່ານີ້ ຂໍໃຫ້ເຈົ້າພາບເຈົ້າສັດທາທັງຫຼາຍ ຈົ່ງປະສົບຜົນສຳເລັດ ປະສົບຜົນສຳເລັດ ປະສົບຜົນສຳເລັດ ທຸກຄົນທຸກທ່ານດ້ວຍເທີ້ນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດ ທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາ ຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາ ລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນ ໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄາ ນິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ມະນຸດສານັງ ພຸດໂທ ພະຄະວາ ຕິ ສະວາກຂາໂຕ ພະຄະວະຕາ ທຳ ໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະ ຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸ ຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະ ຕິປັນໂນ ພະຄະວະໂຕ ສາວະກະ ະສັງໂພ ຍະຕິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນ ເຕຊະສາ ພະວະຕຸ ເຕ ຊະຍະມັງຄະລານິ ໂມຫາຕິເລກະມະພິໂຍສິຕະສັບພະລັດຖິ ໂຄລັມປະນາລະວະກະມັງຄະມະທັດຖະຍັກຂັງ ຂັນຕິສຸທັນຕະວິທິນາ ສິຕະວາ ມຸນິນໂທ ເຕຊະສາ ພະວະຕຸ ເຕ ຊະຍະມັງຄະລານິ ນາລາຄິລິງຂະຊະວະລັງ ອະຕິອັດຖະພູຕັງ ທາວາກິຈັກກະມະສະນີວະ ສຸທາລຸນັນຕັງ ເມດຕຳບຸເສກະວິທິນາ ສິຕະວາ ມຸນິນໂທ ຕັນ ເຕຊະສາ ພະວະຕຸ ເຕ ຊະຍະມັງຄະລານິ ອຸກິດຕະຄັງຄະມະຕິຫັນຕະສຸທາລຸນັນຕັງ ທາວະຕິໂຍສະນະປະທັງຄຸລິມາລະວັນຕັງ ອິດທິປິສັງຄະຕະມະໂນ ສິຕະວາ ມຸນິນໂທ ຕັນ ເຕຊະສາ ພະວະຕຸ ເຕ ຊະຍະມັງຄະລານິ ກັດຕະວານະກັດຕະມຸດຕະລັງ ອິວະກັມພິນິຍາ ຈິນຈາຍະທຸດທະວະຈະນັງ ສະນະກາຍະມັດເສ ສັນເຕນະໂສມະວິທິນາ ສິຕະວາ ມຸນິນໂທ ຕັນ ເຕຊະສາ ພະວະຕຸ ເຕ ຊະຍະມັງ ພະລານິ ສັດຈັງ ວິຫາຍະ ມະຕິສັດຈະຕະວາທະເກຕຸງ ວາທາປິໂຣປິຕະມະນັງ ອະຕິອັນທະພຸດທັງ ປັນຍາປະທີປະສະລິໂຕ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນັນໂທປະນັນຕະໂພສະຄັງ ວິພຸທັງ ມະຫິດທິງ ພຸດເທນະເຖລະໂພສະເຄນະ ທະມາປະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ທຸກຂາຫະທິຕິໂພສະເຄນະ ສຸທັດຖະຫັດທັງ ບຣະມັງ ວິສຸດທິສຸຕິເມທິປະຄາທິຍານັງ ຍານາຄະເທນະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິພຸດທະຊະຍະມັງຄະລະອັດຖະຄາຖາ ໂຍ ວາຈະໂນ ທິນະທິເນ ສະລະເຕ ມະທັນຕິ ຫິຕະວານະເນກະວິວິທານິ ຈຸປັດຕະວານິ ໂມກຂັງ ສຸຂັງ ອະທິກະມະຍະ ນະໂລ ສະພັນໂຍ. ນະໂມ ເມ ພຸດທະເຕສະສາ ລັດຕະນະຕະຍະທຳມິກາ ເຕສະປະສິດທິປະສິດເທວາ ນາຣາຍະບໍລະເມສຸລາ ສິດທິພຳມາຈະ ອິນທາຈະ ຈະຕຸໂລກາ ຄຳພີລະຄະກາ ສະມຸນນາ ພູຕຸງ ຄັງຄາຈະ ສະລັງ ປະໄຊຍະປະສິດທິ ພະວັນຕຸເຕ ຊະຍະຊະຍະ ທໍລະນິ ທໍລະນີ ອຸທະທິ ອຸທະທິ ນາທິ ນາທິ ຊະຍະຊະຍະ ຂະພົນລະ ທໍລະນິ ໄສລິໄລ ໄສເສນະເມລຸລາຊະພົນ ນໍລະສີ ຊະຍະຊະຍະ ຄຳພີລະໂສພິ ນາເກນທະນາຄີ ປີສາຈະພຸດທະກາລີ ຊະຍະຊະຍະ ທຸນນິມິດຕະໂລຄີ ຊະຍະຊະຍະ ສິງຄີສຸທາທາທະມຸຂະຊາ ຊະຍະຊະຍະ ວະລຸນະມຸຂາຍາຕາ ຊະຍະຊະຍະ ຈຳປາທິນາຄະກຸລະກັນໂທ ຊະຍະຊະຍະ ຂະສະພົນລະຕຸລົງ ສຸກະລະພູຊົງ ສີຫາພຽຄະທິປາ ຊະຍະຊະຍະ ວະລຸນນະມຸຂາຍາຕາ ຈິຕະສິຕະເສນາຣີ ປຸນນະສຸທິໂນລະດີ ຊະຍະຊະຍະ ສຸຂາສຸຂາສີວີ ຊະຍະຊະຍະ ທໍລະນີຕະເລ ສະທາສຸໄສຍາ ຊະຍະຊະຍະ ທໍລະນີສັນຕິສະທາ ຊະຍະຊະຍະ ມັງຄະລາຣັນຍາ ພະວາເກ ຊະຍະຊະຍະ ວະລຸນນະຍາເຂ ຊະຍະຊະຍະ ລະຄະເສສຸລະພູສະເຕສາ ຊະຍະຊະຍະ ພຣະເມທະຄະນາ ຊະຍະຊະຍະ ລາຊາທິລາຊາໄຊ ຊະຍະຊະຍະ ປະທະວິງສາມັງ ຊະຍະຊະຍະ ອະລະຫັນຕາ ປະເຈກະພຸດທະສາວັງ ຊະຍະຊະຍະ ມະເຫສຸໂຣ ອະໂຣ ອະຣິນເຕວາ ຊະຍະຊະຍະ ພຣະມາສຸຣະໂຫ ຊະຍະຊະຍະ ນາໂຄ ວິລຸລະຫະໂຄ ວິ ຮູປະໂຂ ຈັນຕິມາ ລະວິ ອິນໂດ ຈະ ເວນະເຕໂຍ ຈະ ກຸເວໂຣ ວະລຸໂນ ປິ ຈະ ອັກກິວາໂຍ ຈະ ປະສຸນໂນ ກຸມາໂຣ ທະຕະລັດຕະໂກ ອັດຖາລະສະ ມະຫາເທວາ ສິດທິຕາປະລະຕະໂຍ ອິດສິໂນ ສາວະກາ ສາປະໄຊຍະລາໂມ ພະວັນຕຸເຕ ໄຊຍະທຳໂມ ຈະ ສັງໂຄ ຈະ ທັດສະປາໂລ ຈະ ໄຊຍະກັງ ເອເຕນະ ໄຊຍະເຕເສນະ ໂຫນຕຸເຕ ໄຊຍະມັງຄະລັງ ໄຊໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈະ ປາປິມະໂຕ ປະລາຊະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍັນຕະດາ ບຣຳມະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈະ ປາປິມະໂຕ ປະລາຊະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍັນຕະດາ ອິນທະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈະ ປາປິມະໂຕ ປະລາຊະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍັນຕະດາ ເທວະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈະ ປາປິມະໂຕ ປະລາຊະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍັນຕະດາ ສຸວັນນະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈະ ປາປິມະໂຕ ປະລາຊະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍັນຕະດາ ສຸປັນນະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈະ ປາປິມະໂຕ ປະລາຊະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍັນຕະດາ ນາມະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ຈະ ປາປິມະໂຕ ປະລາຊະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍັນຕະດາ ສະບຣຳມະກະນາ ມະເຫສິໂນ ຊະຍັນໂຕ ໂພທິຍາ ມູເລ ສາກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິໂປກຂະເລ ອະພິເສເກ ສັບພະພຸດທານັງ ອາຄັບປັນໂຕ ປະໂມທະຕິ ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ເຕ ຫະຣະຕາ ວັດຕາ ສຸຂິຕາ ວິລຸນນາ ພຸດທະສາສະເນ ອະໂລຄາ ສຸຂິຕາ ໂຫນທາ ສະຫະ ສັບເພຫິ ຍາຕິພິ ສຸນັນຕຸ ພົນໂຕ ເຍ ເທວາ ອັດສະມິງ ຖາເນ ອະທິຄາຍຸກາ ສະທາ ໂຫນຕຸ ສຸຂິຕາ ໂຫນຕຸ ສັບພະທາ ຣັກຂັນຕຸ ສັບພະສັດຕານັງ ຣັກຂັນຕຸ ຊິນະສາສະນັງ ຍາ ກາຈິ ປັດທະວາ ຕິສັງ ເພ ປຸເຣນຕຸ ມະໂນລັນທາ ຍຸຕະກາເລ ປະວັດສັນຕຸ ວັດສັງ ວັດສາວະລະຫະກະໂລຄາ ຈຸປາທະວາ ຕິສັງ ນິວາເຣນຕຸ ຈະ ສັບພະທາ ກາຍະ ສຸຂັງ ຈິດຕິ ສຸຂັງ ອະລະຫັນຕຸ ຍັດຖາ ອະລະຫັງ ຍັງ ຍັງ ສັບພະໂຍ ວະລະສັດທຳມັງ ສັງຄັງ ສິນະສະສະວັດສະດີ ມະຕະລັງ ປິຕະລັງ ສັບພັງ ອຸປະສາຈະລິເຍວະຫັງ ນະມິສິຕະວາລະພິປຸນຍັງ ສະລັມພະສິດທິສິລິຕະທັນຕັນເຕສະສາ ວິສະເລນະ ສະລັມພະສິດທິພະວັນຕຸໂນ ຊະຍະຊະຍາ ວະໂຍປິ ຊະຍະຊະຍາ ທໍລະນີ ສຸເມນຸລາສະນຸຄາ ຊະຍະຊະຍາ ຄິລິສຸທັດສາໂນ ກະລະວິກາ ພົມມະອິສິນລາສະປະຕິ ຊະຍະຊະຍາ ຍຸຄັນທໍລະຕີ ຊະຍະຊະຍາ ເນມິນທະຄິລິ ວິນາຕະເກົາ ຊະຍະຊະຍາ ອັດສະກັນນະເນົາ ຊະຍະຊະຍາ ນາຄະນະກິນທະເອມະກັນ ຊະຍະຊະຍາ ມະປະຕະໄວພັນ ກາຍະທັດສະວິສານະວິມານະສິດທິເກົາຫຼີ ຊະຍະຊະຍາ ຫິມະວັນຕົນນະມະດາລີ ອາລະກິລີ ອະເນກະໂກຕິນຸຄາ ຊະຍະຊະຍາ ສັດຕະໂກຕິ ຈັກກະວາລະມະຫາສຸເມນຸລາສະຄິລີ ຊະຍະຊະຍາ ມະຫາໂພທິທິມພຸດທະລາສະບັນດີ ມຸນິນທະມາລະວິສິດ ຊະຍະຊະຍາ ພຸນນລາສະວິວິລຸນະຫິດ ອຸດສະລິ ປຸພິຕະປຸນນະວາຝົນ ຊະຍະຊະຍາ ວິປຸນນະຫິມະວັນຕົນ ສີຫະລາສະເນ ຂະນະປິກະກະກາລິປິ ຊະຍະຊະຍາ ວິສັນສັດຕະພະສາ ພະພະອຸນານາທິວິສິກະສາລະພູ ຊະຍະຊະຍາ ຣາຊະເປສຸຣະໂມສິໂຕ ນຸພຸດທານີ ຊະຍະຊະຍາ ກິນນະລາກິນນະລີ ຊະຍະຊະຍາ ກໍລະວິກະມະຍຸລາທິຕິສາ ຊະຍະຊະຍາ ສັດໂຕອະປະນາ ຊະຍະຊະຍາ ສັດໂຕຈະຕຸປະປະນຸກະສະດີ ຊະຍະຊະຍາ ສັດໂຕຈະຕຸມາພະໂຫປະດາວິກາປະສິດທິເຕສະສີ ຊະຍະຊະຍາ ສະໂນວິວິດະມະນີກະກຸສະລິມະຕິຕິຍະຄະວິໄສ ຊະຍະຊະຍາ ຈັນໂດລະວິໄຫ ອາສະເນົາໄມຄັນທະ ກໍລະສະມຸນິນທາ ຊະຍະຊະຍາ ອາສະໂນລະຄະນາ ສິນທະໂນພະໂຫນນະລິນທະສະພົນລະອະພິສອນ ຊະຍະຊະຍາ ຄັດສະພົນລະນິກອນ ພົນໂລກະວິວອນ ນິລະອັດສະດິນດາຄະນາ ຊະຍະຊະຍາ ວະລະປິຕາຄັດສະ ຊະຍະຊະຍາ ຕາມພະກະເສສຸລາທິປະຕິ ຊະຍະຊະຍາ ໂອດາຕະໂກລິນສະທັນຕະອັດສະດິນ ຄັດສະລາສະພົນລາ ຊະຍະຊະຍາ ອຸໂປສະຖາປະວະລະນາ ນະຄະລາຊະວິໄສ ໄຊຍະ ໄຊຍະ ຄາສະວະສະໄມລັດ ພັດຕະຄີລີ ໄມກະລັດ ກະລິນດະກຸລາ ໄຊຍະ ໄຊຍະ ສະລັງ ປັດສະໂຕຕະການາ ໄຊຍະ ໄຊຍະ ລາຊະ ມະຫາສະມັນຕະລາຊະວະລາ ໄຊຍະ ໄຊຍະ ຈັກກະວັດຕິລາຊາ ໄຊຍະ ໄຊຍະ ມະຫາສຸດາສະ ລາຊະພູບັນ ໄຊຍະ ໄຊຍະ ລາຊະເນນະວິສາ ສະຕະຈັກກະວັນ ສະຫັດສະສັງຄະຍາ ໄຊຍະ ໄຊຍະ ສີ ສິດທິທຳມະໂສກະລາຊະວະລາ ພຸດທະປະຕິນາລະບະຕິ ໄຊຍະ ໄຊຍະ ໂດຕະກຳມະເນລະບະຕິ ສິດທະລາທຳມະລາຊະນິໂດຕະພຸດທານຸປາ ໄຊຍະ ໄຊຍະ ໂສລາມະເທວາ ສິດທະລາພົນລະເສນາ ກຸມະໂບກັນດົງບະປະຕາ ໄຊຍະ ໄຊຍະ ວິປຸນລະຄະນາ ວິນາຍັນຈັນໂທ ວະລາດາວ ບົດປະສິດທິປະສິດ ໄຊຍະ ໄຊຍະ ຂະຄຸນນານາ ຂະໂນ ປິຕະໂນ ປະມະເຫສີ ສິດທິນາຍັນຈັນ ໄຊຍະ ໄຊຍະ ຍັກຂະລາຊະມັນ ມະຕະຍຸກະລິກາ ສະລາມປະພຸດທະພິສາ ໄຊຍະ ໄຊຍະ ສະລາມປະວິສານາ ນະກຸຕະວິລາດາ ວິລາຕິມາຍັນ ໄຊຍະ ໄຊຍະ ສະລາມປະກັນໂທກະສາ ໄຊຍະ ໄຊຍະ ໂນປະລະໂທ ສັດຕະລະຕົນລະນະນິກອນ ໄຊຍະ ໄຊຍະ ຈັກກະວະຕົນນະວິສອນ ໄຊຍະ ໄຊຍະ ອະປະລະໂລ ສັດຕະສຸລິນທະລາ ໄຊຍະ ໄຊຍະ ອະຄິກະລະຍາ ໄຊຍະ ໄຊຍະ ທະວະຄິ ອະຄິ ອຸດຕະປະປະວິງ ໄຊຍະ ໄຊຍະ ສະລາມປັດສະຕຸໄປລີ ໄຊຍະ ໄຊຍະ ລະຕິວະວະຈຸຕະສັນຕະຍັງ ໄຊຍະ ໄຊຍະ ມະນຸດສາສະລາມະພຸປານາທິວາ ສິລະຄະເທປະພິປຸນ ໄຊຍະ ໄຊຍະ ຕະວະນາເທປະໂອ ສຸລະຄິລີ ເທປະອະຕຸລະເທປະວິເວກ ໄຊຍະ ໄຊຍະ ວະລະຕະຍັນ ຈະຕະຍັນ ຈະຕຸໂລກະມະຫິທິຕະສະໂລກະປະວະລາ ໄຊຍະ ໄຊຍະ ເທປະອິນທາ ສິຕະໄພປະຈິຕະສຸລະພິຕາ ໄຊຍະ ໄຊຍະ ຍະມະທິລາ ເທປະຕຸສິຕາ ໄຊຍະ ໄຊຍະ ນິມມາລະຕິລະຕິ ເທປະເທສຸລະລິເດສະພິພົມ ໄຊຍະ ໄຊຍະ ປະລະນິມມະວາສີ ສວງສົນມະທະຍານ ດຸນສວງຕະກະນາ ໄຊຍະ ໄຊຍະ ພຣມະປະເລສາສາ ພຣມະປະໂລຫິຕາ ມະຫາພົມມາ ໄຊຍະ ໄຊຍະ ປະລິດຕະພາ ອະປະມານະພານຸອະປັດສະລາ ໄຊຍະ ໄຊຍະ ປະລິດຕະສຸພາ ອະປະມານະສຸພາ ສຸພາ ສຸພາຄິມມາ ໄຊຍະ ໄຊຍະ ພຣມະອະເວຫາ ອະຕະປາ ອະປັດສະ ອະສັນນິເວ ອະສັດຕາ ໄຊຍະ ໄຊຍະ ພົມມະໂດສາສາ ສຸດາສີ ອະກະນິດຖະ ພົມມະໂລກະໂລປີ ໄຊຍະ ໄຊຍະ ອະໂລເປກະໂລຈິ ອະໂລປະຕິປະຕິ ອາກາສານັນຈະ ໄຊຍະ ໄຊຍະ ວິນານັນຈະ ອະກິນຕະຍາ ຍະສັນຍານະສັນຍາ ໄຊຍະ ໄຊຍະ ໂສຕະສະກິທາຄາມິ ອະນາຄາມິ ອະລະຫັນຕະທຳມາ ໄຊຍະ ໄຊຍະ ອັດຖະໂມກຂະຜົນລະ ປະທະໂມກຂະມະຫາເນລະປະເນກິ ໄຊຍະ ໄຊຍະ ພຸດທະກະໂລປີ ອະຕິຕິສະມຸນິນທະສິດທິໂສ ໄຊຍະ ໄຊຍະ ປັດເຈກະພຸດໂທ ໄຊຍະ ໄຊຍະ ມະຫາອະລິຍະກາຍຸກະ ໄຊຍະ ໄຊຍະ ອະສິ ສິດທິມະຫາສະໂພຄິນາ ສາວົກສາລາມະຫິຣາສະນາ ສະຍະສະຍານິຄິລະພຸດທາ ສະຍະສະຍາທຳມະໂນປະໂລກະອຸດອນ ສະຍະສະຍາປັນຍາຕິປະວອນ ປະຕິປະຕິວິສອນ ປະຕິເທປະນຸສາ ສະຍະສະຍາສຸຕັນຕະວະລາ ອະພິທຳມະວະລາ ວິສຸດທະວິໄສ ສະຍະສະຍາປິຕະກະຕະຍັງ ອັດຕະພິທະຍັງ ໄສໄຕພິທະຍັນດອນ ສະຍະສະຍາສັງຄະຕະລະນິກອນ ປະຕິປະວອນ ອຸສຸປະຕິປະຕິນິລາ ສະຍະສະຍາທານາທິເຕສາ ສະຍະສະຍາສີວິສຸດທິຕາອຳພອນທິເຕສາ ສະຍະສະຍາພາວະນາວິເສດ ສະຍະສະຍາປາລະມີເສດຖາອະປຸລິມານ ສະຍະສະຍາປະຕິສຳພິທາຍານ ປັນຈະວິມຸດຕິສາສະພິທາພິທາຍານ ສະຍະສະຍາສະຕິວິສຸດທາອະນັດຖາສະປະຕິຍານະວິສັນ ສະຍະສະຍາໂນປະພູປະວິຫານ ທັດສະພົນລະຍານ ວິສຸດທາຕິເລກ ສະຍະສະຍາເອກະທັດສະເມດຕາວິສັງໂຄ ໂຄລະວິວະລາ ສະຍະສະຍາໂດທາພິສມາຈັກກະວັດຕະນະມະຫາປະປະວະລາ ສະຍະສະຍາເຖລະສະສຸທຸກຂານຸພາວາ ສຸທຸງກະລະປະວະລາ ສະຍະສະຍາຈຸດທັດສະພຸດທະຍານານຸພາວະມະຫາວິເສດສະວິສັນ ສະຍະສະຍາສິບະສະນຸສາສະນະປະວະລາ ເຕສັງ ສອງພັນສອງກະໂລກະກອນ ສະຍະສະຍາສິບະນຸສາສະນຸປະວະລາ ເຕສັງ ສອງພັນສອງກະໂລກະສອງອັນ ສະຍະສະຍາພະມະນາສະນະວິສັນ ພະມະຕະຍານະສຸສານະປະຕິນະລະຍອນ ເອເຕ ສະຍະຕິເສນະໂຫຕຸໂນ ສະຍະມັງຄະລັງ ເອເຕນະ ສະຍະສັດເຈນະໂຫຕຸໂນ ສະຍະມັງຄະລັງ ເອເຕນະ ສັດວານຸເຕເສນະ ສະຍະໂສຕິງ ພະວັນຕຸໂນ ມາຕຸຍາ ປະຕິເຕເສນະ ສະຍະໂສຕິງ ພະວັນຕຸໂນ ປິຕຸຄະລະວະເຕເສນະ ສະຍະໂສຕິງ ພະວັນຕຸໂນ ອາຈາລິຍະຕະລະເຕເສນະ ສະຍະໂສຕິງ ໂຫນຕຸ ສະພະທາ ອຸປະຊາຍະຕະລະເຕເສນະ ໂຫນຕຸໂນ ສະພະມັງຄະລັງ ຍາຕິກາລະວະເຕເສນະ ສະຍະສະລຳ ປະສິດທິພະວັນຕຸໂນ ສະຫາຍະຕະລະເຕເສນະ ສະຍະໂສຕິງ ພະວັນຕຸໂນ ເອເຕນະ ຈັກກະວັດຕິເຕເສນະ ປັດຖະວິງ ໂສຕິງ ພະວັນຕຸໂນ ເອເຕນະ ສະຕິເຕເສນະ ໂຫນຕຸໂນ ສະຍະມັງຄະລັງ ເອເຕນະ ພະລະເຕເສນະ ໂຫນຕຸໂນ ສະຍະມັງຄະລັງ ເອເຕນະ ຫິລິເຕເສນະ ສະຍະໂສຕິງ ພະວັນຕຸເຕ ເອເຕນະ ທະນະເຕເສນະ ສະຍະໂສຕິງ ພະວັນຕຸໂນ ເອເຕນະ ສີລະເຕເສນະ ໂຫນຕຸໂນ ໂສຕິມັງຄະລັງ ເອເຕນະ ພາວະນາເຕເສນະ ສະຍະໂສຕິງ ພະວັນຕຸໂນ ເອເຕນະ ປັນຍາເຕເສນະ ໂຫນຕຸໂນ ສະຍະມັງຄະລັງ ເອເຕນະ ພຸດທະເຕເສນະ ໂຫນຕຸໂນ ສະຍະມັງຄະລັງ ເອເຕນະ ທຳມະເຕເສນະ ໂຫນຕຸໂນ ໂສຕິມັງຄະລັງ ເອເຕນະ ສັງຄະເຕເສນະ ໂຫນຕຸໂນ ສິດທິມັງຄະລັງ. ພຸດທັນຈະ ທຳມັນຈະ ສັງຄັນຈະ ນະຕະວາຍັງ ປຸນຍັງ ມາລະປະສິດທິທັດສະ ເຕເສນະ ໂຫນຕຸໂນ ສິດທິມັງຄະລັງ. ມະຫາໄຊຍະມັງຄະລັງ ສະມະຕັງ ນິດຖິຕັງ. ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ. ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພະໂອ ອະຕິພຸດທະມະຫາອຸນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິດທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ມາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ. ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພະໂອ ອະຕິພຸດທະມະຫາອຸນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິດທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ມາມາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ. ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພະໂອ ອະຕິພຸດທະມະຫາອຸນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິດທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ມາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ. ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພະໂອ ອະຕິພຸດທະມະຫາອຸນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິດທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະພີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະພີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະພີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະພີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະພີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະພີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະພີຕິ. ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງບັນດົນບັນດານ ຈົ່ງບັນດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ. ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ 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 ພຸດໂທ. ລຳດັບຕໍ່ໄປ ໃຫ້ຂະຫຍັບຂະເຢືອນເຂົ້າທ່າເຂົ້າທີ່ ນັ່ງສະມາທິພາວະນາ ກຳນົດລົມຫາຍໃຈເຂົ້າຫາຍໃຈອອກໃຫ້ສະບາຍສະບາຍ ລົມເຢັນໆເນາະ ມື້ນີ້ອາກາດກະເຢັນ ລົມກະເຢັນ ອາກາດກະດີ ໃຫ້ຕັ້ງຈິດຕັ້ງໃຈພາວະນາ. ເມື່ອກີ້ນີ້ເຮົາໄດ້ສວດມົນ ບົດສວດນັບຕັ້ງແຕ່ໄຫວ້ພະອັນເຊີນເທວະດາ ໄຫວ້ພະອັນເຊີນເທວະດາ ສວດອິຕິປິໂສພາຫຸງ ໄຊນ້ອຍໄຊໃຫຍ່ ຄາຖາເງິນລ້ານ ມົງກຸດພະເຈົ້າ ແລ້ວກະເລີ່ມຕົ້ນເຂົ້ານັ່ງສະມາທິ. ອັນເຊີນເທວະດານີ້ສຳຄັນເດີ ຕອນສະໄໝພະອາຈານໄປເຮັດພິທີຢູ່ກຸງເທບເນາະ ພະອາຈານໄດ້ເຮັດພິທີອັນເຊີນເທວະດາ. ພະອາຈານບອກວ່າ ສະມັນຕາ ຈັກກະວາເລສຸ ອັນຕະລາຄາສັນຕຸ ເທວະຕາ. ສຽງກ້ອງກັງວານເນາະ. ຫຼັງຈາກນັ້ນດວງອາທິດກໍເລີ່ມກ້ອມເຂົ້າ ກ້ອມເຂົ້າ ກ້ອມເຂົ້າ ດວງອາທິດຊົງກົດ. ຍາດໂຍມເນາະ ຢູ່ກຸງເທບ ດົນໆໄດ້ເຫັນປາກົດການ ດົນໆໄດ້ເຫັນປາກົດການ ດົນໆໄດ້ເຫັນ. ໂອ້ຍ ຈັບໂທລະສັບຂຶ້ນມາຖ່າຍຮູບ ຈັບໂທລະສັບຂຶ້ນມາວ່າ ໂອ້ຍ ດວງອາທິດຊົງກົດ ປາຕິຫານ ປາຕິຫານ. ນີ້ ອັນເຊີນເທວະດາ ເປັນຕົ້ນວ່າຕອນສະໄໝພະອາຈານຢູ່ວັດປ່າດອນບ້ານເທືອນ ຜູ້ທີ່ເຫັນກັບຕາ ມີອອກຕົນຍາດໂຍມນັ່ງ ໂອ້ ເປັນພັນສອງພັນຄົນເຮັດພິທີ. ພະອາຈານໄດ້ອັນເຊີນເທບໄທເທວາສິ່ງສັກສິດທັງຫຼາຍ ຜະເອີນດວງອາທິດກໍມາຊົງກົດໃຫ້ເຫັນ. ດວງອາທິດກໍຊົງກົດໃຫ້ເຫັນອອກຕົນຍາດໂຍມ. ຈັ່ງວ່າພະອາຈານວ່າຊິຈັດບູຊາດອກໄມ້ທູບທຽນ ມື້ວັນທີ 1 ຕອນເວລາປະມານ 11 12 ໂມງ ວ່າຊິຈັດ ແຕ່ບໍ່ມີເຈົ້າພາບ. ວ່າຊິອັນເຊີນເທວະດາຄັກໆ ແຕ່ບໍ່ມີເຈົ້າພາບ ກໍເລີຍບໍ່ກ້າເຮັດ. ເພາະວ່າຈັດດອກໄມ້ ຈັດແຕ່ລະງານ ແຕ່ລະງານ ເປັນສາມສີ່ໝື່ນ ເປັນຫ້າຫົກໝື່ນ. ຖ້າເຮົາຈັດຊຸດເຕັມ ເຄື່ອງບູຊາໃຫ້ເຕັມ ຄືຫຼັກແສນ. ເຄື່ອງມັນຄົບ ເຄື່ອງຮ້ອຍ ເຄື່ອງພັນ ມັນເຖິງຈະຄົບ. ແຕ່ອັນນີ້ເຮົາບໍ່ກ້າຈັດ ເພາະວ່າເຮົາບໍ່ມີເຈົ້າພາບ. ເພາະວ່າພະອາຈານຊ່ວງນີ້ ພະອາຈານກະສ້າງຫຼາຍ ສ້າງສາລົງ ສ້າງສາລາ ສ້າງສະຖານທີ່ປະຕິບັດທຳ ທຳນ້ຳຕົກ ປູກຕົ້ນໄມ້ ແລ້ວກະລາຍຈົງລາຍຈ່າຍ ຄ່າຟົງຄ່າໄຟ ຄ່າອາຫົງອາຫານ ຄ່າລູກໂຈລູກເນນໄປຮ່ຳໄປຮຽນໜັງສື ລາຍຈ່າຍຫຼາຍ. ກໍເລີຍຍັງສອງຈິດສອງໃຈ ວ່າຊິຈັດດອກໄມ້ບູຊາເຈົ້າປູ່ເຈົ້າຍ່າ ຈັດດອກໄມ້ບູຊາເສີມບຸນເສີມບາລະມີບໍ່? ຍັງຄິດໃນໃຈ ຖ້າຈັດ ອາດບໍ່ແນ່ດວງອາທິດເພິ່ນຊິຊົງກົດໃຫ້ເຫັນ ເພາະວ່າໃຊ້ເຄື່ອງບູຊາຫຼາຍແມ່ນບໍ່ ເຮັດພິທີບູຊາຫຼາຍ ມີເຂົ້າຕອກດອກໄມ້ ເຄື່ອງສົ້ມຂອງຫວານ ເຄື່ອງຮ້ອຍເຄື່ອງພັນ ໝາກພູບູລີ ນ້ຳສົ້ມນ້ຳຫວານ ນ້ຳອ້ອຍ ໝາກໄມ້ 99 ຢ່າງ. ເຈົ້າໄປຫາຈັ່ງໃດ ຈັ່ງໃດ 99 ຢ່າງ. ພະອາຈານກໍເລີຍວ່າ ໂອ້ ຖ້າຊິຈັດ ຖ້າຊິເຮັດ ກໍຢ້ານໃຊ້ລາຍຈ່າຍຫຼາຍ ແຕ່ກໍອາດບໍ່ແນ່. ສົມມຸດວ່າ ໂອ້ ອາຈານລິນເພິ່ນຊິຈັດບໍ່? ຂ້ານ້ອຍຂໍເປັນເຈົ້າພາບເຈົ້າສັດທາ. ຂ້ານ້ອຍຂໍເປັນເຈົ້າພາບເຈົ້າສັດທາໄດ້ບໍ່? ຂ້ານ້ອຍນີ້ຢາກເຮັດກ່ຽວກັບທຸລະກິດການເງິນການງານ, ຢາກເຮັດກ່ຽວກັບການຄ້າການຂາຍ, ເສີມບຸນເສີມບາລະມີ, ສະເດາະເຄາະຕໍ່ຊະຕາ, ເສີມວາສະໜາ, ເສີມບາລະມີ. ເພາະວ່າຫຍັງ? ເພາະວ່າຄົນມາເປັນພັນແມ່ອອກ, ຄົນມາເປັນພັນ, ຄົນມາເປັນແສນ, ຄົນມາເປັນໝື່ນ, ຄົນເບິ່ງເປັນລ້ານ ຢູ່ໃນເຟສ ຢູ່ໃນ ເຂົາໄດ້ເຫັນ ເຂົາກໍຍົກມືສາທຸວ່າ ໂອ້ຍ ຂໍອະນຸໂມທະນາສາທຸບຸນກັບເຈົ້າພາບເຈົ້າສະຖານ. ກໍຄືຈັ່ງຊີ້ລະ ດອກໄມ້ທູບທຽນເຮົາຈັດບູຊາມື້ນີ້ງາມ, ເທວະດາເພິ່ນໄດ້ລົງມາຊົມ, ເທວະດາເພິ່ນໄດ້ລົງມາເບິ່ງ, ເທວະດາເພິ່ນໄດ້ມາຍົກອະນຸໂມທະນາບຸນກັບເຈົ້າພາບເຈົ້າສັດທາ. ເພາະວ່າມື້ນີ້ກະເຮຍຕົງພ້ອມກັບແມ່ອອກເນາະ ໄດ້ເປັນເຈົ້າສັດທາດອກໄມ້ ແລະກະແມ່ໃຫຍ່ຄຳພວງ ໄດ້ເປັນເຈົ້າພາບເຈົ້າສັດທາດອກໄມ້ບູຊາຢູ່ໜ້າເຈົ້າປູ່ເຈົ້າຍ່າ. ຕອນສະໄໝຄັ້ງພຸດທະການນະແມ່ອອກ ບູຊາດອກໄມ້ທູບທຽນ ບູຊາເຄື່ອງລູບໄລ້ເຄື່ອງຫອມ ເປັນຕົ້ນວ່າດອກມົງດອກໄມ້ ບູຊາພະພຸດທະເຈົ້າ. ແຕ່ບູຊາທີ່ໄດ້ບຸນທີ່ສຸດຄືຫຍັງ? ຄືປະຕິບັດບູຊາ. ນີ້ລະ ລູກໂຈນລູກເນນເຮົາໄດ້ມາສວດມົນນີ້ລະ ລູກໂຈນລູກເນນໄດ້ມາສວດມົນ ໄດ້ມາຖືສິນ ໄດ້ປະຕິບັດທຳ ພາອອກຕົນຍາດໂຍມສວດມົນ ຖືສິນ ປະຕິບັດທຳ. ອັນນີ້ລະບຸນອັນໃຫຍ່ສຸດ ປະຕິບັດບູຊາ ໄດ້ສວດມົນ ໄດ້ນັ່ງສະມາທິ. ເມື່ອກີ້ນີ້ບາງຄົນກໍສວດບໍ່ໄດ້ ແຕ່ນັ່ງສວດ ໃຈເປັນສະມາທິ, ໃຈເປັນບຸນ, ໃຈເປັນກຸສົນ, ໃຈເປັນບາລະມີ. ຍິ່ງມື້ວັນງານນະ ເຮົາຈັດເຄື່ອງບູຊາ ເສີມບຸນເສີມບາລະມີໃຫ້ເຈົ້າຂອງ, ເສີມບຸນເສີມບາລະມີໃຫ້ຄອບໃຫ້ຄົວ. ບາງຄົນຢາກຈັດຢູ່ ໂອ້ຍ ອາຈານ ຂ້ານ້ອຍກໍຢາກຈັດເຄື່ອງບູຊາເດ້ ເສີມບຸນເສີມບາລະມີໃຫ້ຄອບໃຫ້ຄົວ, ເສີມບຸນເສີມບາລະມີໃຫ້ກັບລູກໃຫ້ກັບຫຼານ. ລູກບອກຍາກ ຫຼານບອກຍາກ, ຄອບຄົວເຮັດທຸລະກິດການເງິນການງານຕິດໆຂັດໆ, ຊັກໜ້າບໍ່ເຖິງຫຼັງ. ບູຊາພະພຸດ ບູຊາພະທຳ, ບູຊາພໍ່ແມ່ຄູບາອາຈານ, ບູຊາເຈົ້າປູ່ເຈົ້າຍ່າ, ສິ່ງສັກສິດທັງຫຼາຍ ເພື່ອທ່ານຈະຊ່ວຍ, ເພື່ອເພິ່ນຈະຊ່ວຍໃຫ້ລູກໃຫ້ຫຼານກັບເນື້ອກັບຕົວ. ອັນອື່ນບໍ່ເວົ້າ, ພະອາຈານຊິເລົ່າ. ມີພໍ່ອອກໜຶ່ງ ຫົວລ້ານໆ, ຫົວລ້ານໆກໍມີແຕ່ນີ້ແຫຼະເນາະ ເນາະ. ແຕ່ກ່ອນນີ້ ໂອ້ ຫາເງິນນີ້ ຮູ້ບໍ່? ບໍ່ຕ້ອງຫຼຽວໄປໄດ້ ກະໂຈສະຫວ່າງຈົວ ອົງຫົວລ້ານໆ ຊິເລົ່າໃຫ້ຟັງ. ຄືແຕ່ກ່ອນນີ້ນະ ຫາເງິນນີ້ໄປເປັນລູກຈ້າງເຂົາ ໄດ້ເດືອນລະ 100 ລ້ານ ກໍໝົດ 100 ລ້ານ, ໄດ້ເດືອນ 50 ລ້ານ ກໍໝົດ 50 ລ້ານ. ໄປເປັນກຳມະກອນຂັບລົດ, ຂັບລົດໄຖນາ, ຂັບລົດຟອດ, ຂັບລົດໄຖ, ໄດ້ເດືອນໜຶ່ງບໍ່ຕ່ຳໆ ແມ່ອອກ ເປັນ 30 40 50 ລ້ານ, ໄດ້ເທົ່າໃດກໍໝົດ. ຍ້ອນຫຍັງ? ຍ້ອນເດີນທາງຜິດ. ເຮັດວຽກໜັກ ກໍກິນສິ່ງທີ່ເປັນອະບາຍະມຸກ, ເຮັດຜິດ, ເດີນທາງຜິດ, ໄດ້ເງິນມາເທົ່າໃດກໍໝົດ, ອ້າຍນ້ອງຈົນຖິ້ມໝົດລະ. ໂອ້ ບໍ່ເປັນແຫຼະ. ພະອາຈານເລີຍບອກວ່າ ໂອ້ ອ້າຍກໍບໍ່ເບິ່ງ ນ້ອງກໍບໍ່ເບິ່ງ, ພໍ່ແມ່ຄືໝົດເງິນໝົດທອງ, ຄືເດີນທາງຜິດ. ພະອາຈານເລີຍບອກ ມີແຕ່ແນວດຽວ ຄືສິນຄືທຳ. ໃນເມື່ອຜູ້ກ່ຽວຕິດເຫຼົ້າຢາປະແປ້ງ, ຕິດສິ່ງທີ່ບໍ່ເປັນປະໂຫຍດ, ມີແຕ່ສິນ ມີແຕ່ທຳ, ມີແຕ່ທຳມະພະພຸດທະເຈົ້ານີ້ແຫຼະທີ່ຈະຊ່ວຍໄດ້. ແຕ່ກ່ອນນີ້ ໂອ້ຍ ຊິເປັນຄົນ ຂອບຕາກະດຳໆ, ຈ້ອຍກະຈ້ອຍ, ຜອມກະຜອມ, ໜວດກະຍາວ, ຫົວກະລ້ານ, ຊົງເສື້ອຂາດອາລຸງຕຸງນັງ, ດຶກດື່ນທ່ຽງຄືນບໍ່ໄດ້ຢູ່ບໍ່ໄດ້ນອນ, ເຮັດວຽກເຮັດການ, ໄປດຸດດົງດຸດດິນເປັນກຳມະກອນ, ໄດ້ເງິນມາເທົ່າໃດ ໝົດ. ອ້າຍອີພີ່ນ້ອງກໍວ່າ ໂອ້ຍ ເອົາບໍ່ໄດ້ ເອົາບໍ່ຢູ່ລະ, ໝົດນະ ເອົາໄປເຂົ້າບ່ອນປະຕິບັດສິນປະຕິບັດທຳດີກວ່າ. ພະອາຈານເລີຍວ່າ ເອົ້າ ເດີນທາງມາທາງທຳມະເບິ່ງເດີ້. ກໍເລີຍໃຫ້ຕັດສິນໃຈເຂົ້າສູ່ທາງທຳ. ຖ້າບໍ່ມີທຳມະພະພຸດທະເຈົ້ານີ້ ໂອ້ຍ ອັນຕະລາຍ ພໍ່ອອກແມ່ອອກ. ກໍເລີຍໄດ້ເປັນຄູ່ເປັນຄົນມາຄູ່ມື້ນີ້ ຍ້ອນຫຍັງ? ຍ້ອນທຳມະພະພຸດທະເຈົ້າ. ນີ້ລະ ທຳມະຂອງພະພຸດທະເຈົ້າຍັງບອກວ່າ ຊ່ວຍຄົນໃຫ້ກັບເນື້ອກັບຕົວກັບໃຈ. ມື້ນີ້ກໍມີພໍ່ອອກໜຶ່ງເນາະ ມາແຕ່ໂພນໂຮງ ບອກວ່າຜົວນີ້ເປັນຕຳຫຼວດ ໄດ້ພັນເອກ. ມື້ນີ້ກໍມີສອງຄົນໄດ້ທີ່ເອົາຜົວມາ ບອກວ່າ ໂອ້ ອາຈານ ຜົວຂ້ານ້ອຍຕິດການພະນັນ. ໂອ້ຍ ເຫັນໄໝ ການພະນັນ ພະນັນອອນລາຍ. ຂ້ານ້ອຍນີ້ບໍ່ເປັນແຕ່ອັນກິນແຕ່ອັນຢູ່ ລູກຫຼານມີເງິນມັນເອົາໄປຫຼິ້ນໝົດ. ພະອາຈານກໍເລີຍວ່າ ໂອ້ ເປັນຈັ່ງໃດລະ ເປັນຈັ່ງໃດ? ເອົາຈັ່ງຊີ້ຊະ ເຈົ້າຂຽນຊື່ຂຽນນາມສະກຸນ ວັນເດືອນປີເກີດໃຫ້ພະອາຈານ. ພະອາຈານກໍຊິບໍ່ຮູ້ເຮັດຈັ່ງໃດ ດຽວຊິສູດໃຫ້. ແມ່ອອກນັ້ນກໍດ້ວຍຄວາມເຊື່ອ ດ້ວຍຄວາມສັດທາ ບອກຫຍັງເຮັດໝົດ. ເພາະວ່າຫຍັງ? ໝົດທາງໄປແລ້ວເດ້ລະ. ມີເງິນຜົວກໍໄປຫຼິ້ນການພະນັນຈົນໝົດ ມີບ້ານມີລົດເອົາໄປຂາຍໝົດ. ບັດນີ້ກໍເລີຍຕັດສິນໃຈຂຽນຊື່ຂຽນນາມສະກຸນ ເອົາຮູບມາໃຫ້ພະອາຈານສູດ. ພະອາຈານກໍສູດບົດໄຊໃຫຍ່ນີ້ແຫຼະ. ພະອາຈານກໍສູດ ຍັງ ຍັງ ສັບພະໂຍ ວະລະສາ ທຳມັງ ສວດຄາຖາເງິນລ້ານ ສວດມົນ ນັ່ງສະມາທິພາວະນາ ກ່ອມຈິດກ່ອມໃຈ. ພໍແຕ່ຜ່ານໄປ 3 ເດືອນ ມາຫາພະອາຈານວ່າ ໂອ້ ອາຈານ ຂ້ານ້ອຍມື້ນີ້ເອົາຜົວມານຳ. ພະອາຈານກໍບໍ່ຈື່ແລ້ວເນາະ. ຢູ່ບໍ່ຢູ່ມາຖາມວ່າ ອາຈານ ມື້ນີ້ຂ້ານ້ອຍເອົາຜົວມານຳ ຂ້ອຍກໍບໍ່ຈື່ແລ້ວວ່າແມ່ນຜູ້ໃດມາຫາ. ພະອາຈານຖາມວ່າ ແມ່ນໃຜ? ອາຈານບໍ່ຈື່ຂ້ານ້ອຍຫວາ? ມື້ນັ້ນຂ້ານ້ອຍມາຂໍພອນອາຈານ ຜົວຂ້ານ້ອຍຕິດການພະນັນ ຜູ້ນີ້ລະ. ພະອາຈານວ່າ ຫ້ວຍ ເປັນຈັ່ງໃດ ຍັງຫຼິ້ນຢູ່ຫວາ? ຍັງໄດ້ຫຼິ້ນຢູ່ຫວາການພະນັນ? ລາວກໍວ່າ ໂອ້ ອາຈານ ຕັ້ງແຕ່ເມຍມາຫາອາຈານ ໄດ້ຍິນແຕ່ເມຍເລົ່າສູ່ຟັງວ່າອາຈານສູດໃຫ້ຂ້ານ້ອຍ. ບໍ່ແມ່ນວ່າຂ້ານ້ອຍບໍ່ຢາກເລີກໃດ໋ ບໍ່ແມ່ນວ່າຂ້ານ້ອຍບໍ່ຢາກຢ່ານະ ມັນຢ່າບໍ່ໄດ້ ມັນເລີກບໍ່ໄດ້ ຄ້າຍໆກັບຄົນຕິດຢາສູບ ລາວວ່າ. ເຫັນຕອນໃດມັນແງນງັກໆ ຢາກຫຼິ້ນ. ແຕ່ພໍອາຈານໄດ້ຍິນວ່າເມຍບອກວ່າອາຈານສູດໃຫ້ ຂ້ານ້ອຍກໍເຂົ້າໄປຟັງທຳມະນຳພະອາຈານ. ອັນນີ້ກໍບາງເທື່ອລາວຟັງຢູ່ໃດ໋ນີ້. ນັບແຕ່ນັ້ນມາ ຂ້ານ້ອຍບໍ່ມີເວລາໄປຫຼິ້ນໄປທ່ຽວ. ຄ່ຳມາຕົກແລງມາສວດມົນນຳພະອາຈານ ໄດ້ຟັງທຳມະພະອາຈານ ກັບເນື້ອກັບຕົວ ອາຍ ອາຍເຈົ້າຂອງ ອາຍເມຍ ອາຍພໍ່ເຖົ້າແມ່ເຖົ້າ ອາຍພໍ່ອາຍແມ່ ອາຍລູກ ກໍເລີຍກັບເນື້ອກັບຕົວກັບໃຈ ກັບເນື້ອກັບຕົວກັບໃຈ. ນັບຕັ້ງແຕ່ນັ້ນເປັນຕົ້ນມາ 3-4 ເດືອນນີ້ລະ ຂ້ານ້ອຍເລີກໄດ້ລະ. ພໍເລີກໄດ້ປຶບ ພໍ່ເຖົ້າຂາຍງົວໃຫ້ ຂາຍຄວາຍໃຫ້ ຊື້ລົດ ຊື້ລົດໄດ້ຄັນໜຶ່ງ ລົດຟໍຈູນເນີຄັນໜຶ່ງມາ. ມື້ນີ້ຂ້ານ້ອຍກໍເອົາມາໃຫ້ອາຈານເຈີມ ເຈີມໃຫ້ເປັນສິລິມົງຄົນໃຫ້ພວກຂ້ານ້ອຍແດ່. ມາພະອາຈານກໍເອົາຍັນຕິດໃສ່ ເປີດ ລາວກໍວ່າ ໂອ້ ຂ້ານ້ອຍນີ້ກໍຫຼົງທາງຜິດອາຈານເອີຍ. ເງິນນະ ແຕ່ກ່ອນນະ ບໍ່ແມ່ນວ່າບໍ່ໄດ້ນະ ໄດ້ ແຕ່ໝົດ ມີເທົ່າໃດກໍໝົດ ຫາມາເທົ່າໃດໝົດນຳການພະນັນ. ຂ້ານ້ອຍກໍເປັນຄູ່ເປັນຄົນຍ້ອນເມຍ ເມຍຜູ້ນີ້ລະຜູ້ທີສອງແລ້ວ. ຜູ້ແລກເອົາກັນ ຢູ່ນຳກັນ ກິນນຳກັນໄດ້ປະມານ 2 ປີ ກໍຍ້ອນຂ້ານ້ອຍບໍ່ເປັນຄົນນີ້ລະ ຍ້ອນຂ້ານ້ອຍຕິດການພະນັນ ຕິດຫຼິ້ນ ຕິດກິນ ຕິດຜູ້ສາວ. ພະອາຈານຄິດໃນໃຈ ເອີ ມຶງຢ່າເຮັດອີກໃດ໋. ພະອາຈານກໍຂຽນຊື່ນາມສະກຸນ ອະທິຖານວ່າ ອໍ ໃຫ້ເຈົ້າເບື່ອ ໃຫ້ເຈົ້າໜ່າຍການພະນົງພະນັນ ໃຫ້ເຈົ້າເບື່ອ ໃຫ້ເຈົ້າໜ່າຍ ເຈົ້າເຫັນແລ້ວໃຫ້ເຈົ້າຢ່າໄປໃສ່ຈົກໃສ່ໃຈ. ພວກການພະນົງພະນັນ ເຫຼົ້າຢາປະແປ້ງ ສິ່ງເສບຕິດ ໃຫ້ເຈົ້າເລີກ. ອະທິຖານໃຫ້ລາວ ລາວກໍ ໂອ້ ສຸດອົກສຸດໃຈ. ລາວກໍວ່າ ອາຈານ ເຮັດນ້ຳມົນໃຫ້ຂ້ານ້ອຍກິນນະ. ເຮັດນ້ຳມົນໃຫ້ກິນປຶບນີ້ ລາວກໍດີອົກດີໃຈ. ນີ້ລະ ພະອາຈານຈຶ່ງບອກວ່າ ຜູ້ໃດມັກສວດມົນນະ ຜູ້ໃດມັກສວດມົນ ຜູ້ໃດມັກນັ່ງສະມາທິ ຜູ້ໃດມັກພາວະນານະ ບຸນກຸສົນມັນເກີດຂຶ້ນຈັ່ງຊີ້ລະ. ຢ່າງມື້ນີ້ນະ ຢ່າງມື້ນີ້ນະ ເຮົານະ ອອກຕົນຍາດໂຍມ ໄອ້ຈົວໄອ້ເນນ ເຮົາໄດ້ສວດມົນ ໄດ້ພາວະນາ. ຖ້າເຮົາບໍ່ສວດມົນ ຖ້າເຮົາບໍ່ພາວະນາ ພະພຸດທະສາສະໜາເຮົາມັນກະລົດນ້ອຍຖອຍລົງ. ອັນນີ້ເຮົາມີການສວດມົນ ຖືສິນ ປະຕິບັດທຳ. ເອົາແມ ເອົາ ເວົ້າງ່າຍໆນີ້ ເຈົ້າພາບ ເຈົ້າສັດທາ ເຂົາເຈົ້າຖວາຍດິນສ້າງວັດນີ້ ຄືພໍ່ສົມບູນ ແມ່ກາດ ຜູ້ມີຈິດສັດທາ ແລະກໍອອກຕົນຍາດໂຍມ ຜູ້ທີ່ມີຈິດສັດທາໄດ້ຮ່ວມເປັນເຈົ້າພາບເຈົ້າສັດທາ ຊື້ຕໍ່ຂະຫຍາຍຕໍ່ ແລະກໍສ້າງສາລົງສາລາ. ເຫັນບໍ່? ພໍ່ອອກແມ່ອອກ ເຂົາເຈົ້າຮັບເປັນເຈົ້າພາບກະໂຫຼກກະເບື້ອງນະ ເຮົາມາສວດມົນ ເຮົາມາໄຊ້ມາສອຍນີ້ ເຂົານັ່ງຢູ່ເຮືອນ ເຂົານອນຢູ່ເຮືອນ ເຂົາໄດ້ບຸນນຳເຮົາ. ນີ້ ເຮົາໄດ້ສ້າງໄດ້ສາປັດຈຸປັດໄຈ ພໍ່ອອກແມ່ອອກໄດ້ກິນໄດ້ທານ ເຂົາເຈົ້າໄດ້ບຸນນຳເຮົາ ກໍຈັ່ງຊີ້ລະ ເປັນບຸນເປັນກຸສົນເດີ. ບາງຄົນກໍຖາມ ອາຈານ ອາຈານ ບຸນມັນເປັນຕົວຈັ່ງໃດ? ບຸນມັນເປັນຕົວຈັ່ງໃດ? ເອົາ ເວົ້າງ່າຍໆ ບຸນ ຖາມພໍ່ອອກສອນເພັດເບິ່ງເດີ ບຸນມັນເປັນຕົວຈັ່ງໃດ? ບຸນນີ້ມັນບໍ່ແມ່ນຕົວຊ້າງ ຕົວເສືອ ຕົວລີງ ຕົວຂ້າງມານະ. ບຸນນີ້ມັນຄວາມສຸກທີ່ເກີດຂຶ້ນຈາກໃຈ. ພໍ່ອອກສອນເພັດແຕ່ກ່ອນນີ້ຫາເງິນໄດ້ເດືອນລະ 3-4 ໝື່ນ ໄດ້ເດືອນລະແສນ ໄດ້ເດືອນລະ 10 ລ້ານ 20 ລ້ານ ບໍ່ມີຄວາມສຸກ ບໍ່ພໍຈ່າຍ. ຄູ່ມື້ນີ້ເປັນຈັ່ງໃດ? ໄດ້ບໍ່ໄດ້ກະຢ່າ ຂ້ານ້ອຍມີຄວາມສຸກ. ເຫຼົ້າຢາປະແປ້ງ ໝູ່ຄູ່ ເອົາໄປເອົາມາ ເຮົາບໍ່ມີຮອດໝູ່ ບໍ່ມີຮອດຄູ່ເລີຍເດ້ ຄູ່ມື້ນີ້ນະ ມີແຕ່ໄອ້ຈົວກັບພະເທົ່ານັ້ນລະ. ຍ້ອນຫຍັງ? ຍ້ອນເຂົ້າວັດເຂົ້າວາ. ນີ້ລະ ພະພຸດທະເຈົ້າເພິ່ນຍັງວ່າ ຄົບຄົນເຊັ່ນໃດ ຍ່ອມໄດ້ເຊັ່ນນັ້ນ. ເຮົາຄົບກັບຄົນສວດມົນ ຖືສິນ ປະຕິບັດທຳກໍໄດ້ນີ້ລະ. ບັດນີ້ຄວາມສຸກທີ່ແທ້ຈິງຄືຄວາມສະຫງົບ. ແຕ່ກ່ອນນີ້ ໂອ້ຍ ຄືລາວເລົ່າຫັ້ນບໍ? ຜູ້ໃດເວົ້າໃຫຍ່ໃສ່ ເວົ້າກ້າງໃສ່ກູ ກູຍ່າງໃສ່ແລ້ວນະ. ທັນຕີນກະຕີນ ທັນມືກະມື ທັນປາກກະປາກ ທັນໄມ້ກະໄມ້. ຄູ່ມື້ນີ້ເປັນຈັ່ງໃດ? ແທບຈະກາບເຂົາ. ເຂົາເວົ້າແຮງໃສ່ ໂອ້ຍ ອ້າຍເອີຍ ຢ່າເວົ້າແຮງຫຼາຍ. ຂ້ອຍນີ້ປະຕິບັດສິນປະຕິບັດທຳເດ້. ຄົນເຮົານະ ຖ້າຢູ່ໃນສິນກິນໃນທຳນະ ມີຄວາມສຸກ. ຢ່າງມື້ນີ້ເນຍ ເຮົາຊິຕຽມງອກຕຽມງານສົມໂພດພະເຈົ້າ. ເຈົ້າພາບເຈົ້າສັດທາກໍຄືໂຍມພໍ່ຄຳເຈນ ໂຍມແມ່ແກ້ວດວງໃຈ ແລ້ວກໍໂຮງຫຼໍ່ປະຕິມາກຳລ້ານຊ້າງ. ຍັງຊິມີພິທີສວດຈົນສອດແຈ້ງເນາະ ມື້ວັນທີ 1 ວັນທີ 27 ນີ້ໝູ່ໝໍລຳ. ພະອາຈານກໍເລີຍວ່າ ໂອ້ ເພື່ອໃຫ້ເປັນບຸນ ເພື່ອໃຫ້ເປັນກຸສົນ ກໍເລີຍສ້າງພະເຈົ້າອົງດຳນີ້ 49 ອົງນະ 49 ອົງ. ຕອນນີ້ກໍມີເຈົ້າພາບເຈົ້າສັດທາຈອງກັນຜູ້ລະອົງ ຜູ້ລະອົງ ຜູ້ລະອົງ. ເມື່ອກີ້ນີ້ຈະວ່າງຶດ ພະອາຈານວ່າ ໂອ້ ດຽວຊິຈັດດອກໄມ້ທູບທຽນບູຊາ. ພະອາຈານເລີຍບອກວ່າ ໂອ້ ມື້ນີ້ເບິ່ງດູພະພຸດທະຮູບອົງນີ້ນະ ເຫັນບໍ່? ພະພຸດທະຮູບລຽງໆຢູ່ນັ້ນ 20 ກວ່າອົງນະ ພະອາຈານບໍ່ຍົກ. ເປັນຫຍັງພະອາຈານຈະບໍ່ຍົກມາ? ຮະ ຮູ້ບໍ່ຈົວ? ເປັນຫຍັງພະອາຈານຈະບໍ່ຍົກມາ? ຮະ ແມ່ນຫຍັງ? ໂອ້ ມັນໜັກ ຂ້ອຍກໍບໍ່ຍົກມາແລ້ວເນາະ. ລອງເບິ່ງແມ່ ຍົກມາໝົດຫັ້ນນະ. ພະອາຈານເລີຍຍົກມາອົງດຽວ. ພະອາຈານວ່າ ສາທຸ ພະພຸດທະຮູບອົງນີ້ ຫາກວ່າສັກສິດ ຫາກວ່າປາຕິຫານມີຈິງ ຂໍໃຫ້ມີເຈົ້າພາບ ຂໍໃຫ້ມີເຈົ້າສັດທາ ໃຫ້ຄົນທີ່ມີບຸນນັ້ນນະ ມາຮັບເປັນເຈົ້າພາບພະພຸດທະຮູບອົງນີ້ ຂໍເປັນກໍລະນີພິເສດ. ແນ່ ຂໍເປັນກໍລະນີພິເສດວ່າພະພຸດທະຮູບອົງນີ້ນະ. ນີ້ໆ ມືກ້ອງແມ່ ໂຈສົມຫວັງແມ່. ພະອາຈານກໍເລີຍບອກວ່າ ຂໍເປັນກໍລະນີພິເສດພະພຸດທະຮູບອົງ. ພະອາຈານເລີຍອະທິຖານ ບອກວ່າ ຫາກວ່າປາຕິຫານມີຈິງ ພະພຸດທະຮູບອົງນີ້ ຂໍໃຫ້ມີເຈົ້າພາບເຈົ້າສັດທາ ຜູ້ທີ່ມີບຸນມີກຸສົນ ເອົາໄປແລ້ວໃຫ້ລ່ຳໃຫ້ລວຍ ຕາມຄວາມອະທິຖານພະອາຈານ. ພະອາຈານກໍກາບລົງສາມບາດ ປັບ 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 ຍົກມາແລ້ວ ມາຕັ້ງຢູ່ນີ້ ຍົກມາຕັ້ງໄວ້ນີ້ ພະອາຈານກໍຈັດດອກໄມ້ ບໍ່ສົນແລ້ວ ບໍ່ສົນອິນ ບໍ່ສົນພົມແລ້ວ ເຂົາກໍອະທິຖານ ເສັດຮຽບຮ້ອຍ ເຮຍຕົງກັບແມ່ອອກເນາະ ຍ່າງມາປຶບ ເພິ່ນກໍໄປຫາເບິ່ງ ໂອ້ ອາຈານ ຂ້ານ້ອຍຢາກໄດ້ພະ ວ່າຊັ້ນ. ວ່າຢາກໄດ້ພະ ເດ້ ພະກໍລິງລຽງຢູ່ນີ້ ບໍ່ ຂ້ານ້ອຍຢາກໄດ້ອົງພິເສດ ຢາກໄດ້ອົງພິເສດ ກໍຖາມວ່າໄດ້ມານະ ອົງໃຫຍ່ຕັ້ງຢູ່ນີ້ ຂ້ານ້ອຍຢາກເອົາໄປ ວ່າຊັ້ນ ຢາກເອົາໄປວາງຢູ່ຫ້ອງການ ຢາກເອົາໄປຫ້ອງການ ຢາກໄປ ພໍມີອົງພິເສດບໍ່? ພະອາຈານຄິດໃນໃຈ ໂອ້ ແມ່ນຫຍັງກໍຢາກໄດ້ພິເສດແທ້ເນາະເຈົ້ານີ້. ກໍເລີຍອະທິຖານວ່າ ເອົາ ສາທຸ ເຈົ້າຢາກໄດ້ອົງໃດ ເລືອກເອົາ 27 28 ອົງນີ້ 30-40 ອົງນີ້ ເຈົ້າເລືອກເອົາ. ຂ້ານ້ອຍຢາກໄດ້ເບີ 23 ອາຈານ. ພະອາຈານເລີຍວ່າ ໂອ້ ເບີ 23 ເອົາ ເຈົ້າເລືອກເບິ່ງດູ ອະທິຖານເບິ່ງດູ. ສັກກໍໄປເລືອກແລ້ວ ຫາເບິ່ງ ອົງນັ້ນກໍບໍ່ຖືກໃຈ ອົງນີ້ກໍບໍ່ຖືກໃຈ ອົງນັ້ນກໍສີດຳ ອົງນີ້ສີທອງ ອົງນັ້ນສີຊົມພູ ເພິ່ນວ່າບໍ່ຖືກໃຈ. ພະອາຈານກໍເລີຍ ເບີ 23 ເນາະ ລອງເບິ່ງດູ ອົງພະອາຈານເອົາໄປຕັ້ງນະ ຫາກວ່າເປັນຂອງເຈົ້າແທ້ນີ້ ຂໍໃຫ້ແມ່ນເບີ 23. ແລ້ວກໍມາເບິ່ງ ມາເບິ່ງ ແມ່ນເບີ 23 ອີ່ຫຼີ. ໂອ້ ປານວ່າເທວະດາມາຈັດໃຫ້ແມ່ອອກ. ງຶດຕາຍ ເຈົ້າວ່າ ມາຈັບເບິ່ງຫຼັງ ດ້ານຫຼັງພະອາຈານເບິ່ງວ່າ ປະໂທ້ ເບີ 23 ອີ່ຫຼີເດ້ນີ້ນະ ວັນເກີດລາວ ລາວວ່າ. ງຶດ ເຈົ້າຄິດເບິ່ງແມ່ນ ພະພຸດທະຮູບຕັ້ງລຽງໆຢູ່ນັ້ນນະ ຈັບບໍ່ຖືກສັກອົງ ຈັບມາຖືກອົງນີ້ເປະ ບໍ່ຕ່າງກັບແມ່ອອກຄຳພວງເມື່ອຄືນນີ້ແຫຼະ. ພະອາຈານຈະວ່າ ໂປ້ ງຶດ ຫຼຽນທອງຄຳເກົ້າຫຼຽນ ພະອາຈານວາງລຽງໆ ເອົາ ແມ່ອອກຄຳພວງ ຖ້າບຸນບາລະມີຂອງເຈົ້າຊິແມ່ນຫຼຽນຂອງເຈົ້າອົງໃດ ໃຫ້ເຈົ້າຈັບເອົາໂລດ ໃຫ້ເຈົ້າອະທິຖານດີໆ. ແລ້ວກໍຍົກອະທິຖານຫັ້ນແຫຼະ ສາທຸເນີ ຫາກວ່າບຸນຂ້ານ້ອຍມີພະພຸດທະຮູບຫຼຽນອົງນີ້ ຢາກໄປຢູ່ນຳຂ້ານ້ອຍ ຂໍໃຫ້ຂ້ານ້ອຍຈັບໄດ້ອົງນັ້ນ. ໜຶ່ງໃນລ້ານ ແມ່ອອກເອີຍ ບໍ່ແມ່ນໜຶ່ງໃນລ້ານ ໜຶ່ງໃນເກົ້າ ຈັບລຽງໆໆໆໆ ເນາະ ເຈົ້າຄິດເບິ່ງແມ ສັກກະຈັບອົງນີ້ກໍບໍ່ແມ່ນ ເຈົ້າ ສັກຄິດໃນໃຈ ຈັບອົງນີ້ຂຶ້ນມາ ສັກກະບໍ່ວາງ ສັກກະໄປຈັບ ປຶບ ຈັບຂຶ້ນມາ ເອົ້າ ອາຈານແກະເບິ່ງເນາະ ທັງໆທີ່ມັນຢູ່ຖົງເດ້ ພະອາຈານກໍຈັບແກະຂຶ້ນມາ ປ້າ ພະອາຈານວ່າ ຕາຍ ເຈົ້າວ່າຄືວ່າຈັບແມ່ນແທ້ ໄດ້ເບີ 3 ຂອງເຈົ້າເລີຍນະ. ເຈົ້າກໍ ໂອ້ ນໍ ວ່າຊັ້ນ ໂອ້ ນໍ ເສັດຮຽບຮ້ອຍ ເຈົ້າວ່າ ໂອ້ ອາຈານຂ້ານ້ອຍ ເປັນຫຼຽນຂອງຂ້ານ້ອຍອີ່ຫຼີນະ. ພະອາຈານ ອັນນີ້ລະບຸນສຳພັນແມ່ອອກ ເທວະດາເພິ່ນຈັດໃຫ້. ບຸນສຳພັນເທວະດາເພິ່ນຈັດໃຫ້. ພໍເຫັນເຮຍຕົງບູຊາອົງນີ້ ໄອ້ສຽງເພິ່ນກໍເນາະ ໄອ້ສຽງວຽງເພິ່ນກໍວ່າ ໂອ້ຍ ອາຈານ ຂ້ານ້ອຍກໍຢາກບູຊາ ວ່າຊັ້ນ. ອົງລະເທົ່າໃດ? ໂອ້ ກໍແລ້ວແຕ່ສັດທາໃດ ຢາກຮ່ວມບຸນຮ່ວມສາລາ ສ້າງສາລົງສາລາຊ່ວຍພະອາຈານ. ເອົາຈັ່ງຊີ້ຊະ 30,000 ບາດຊະເນາະ ໄອ້ສຽງເນາະ ພະພຸດ ພະທຳ ພະສົງ ໄດ້ສ້າງສາລາຊ່ວຍພະອາຈານ. ໄອ້ສຽງບອກວ່າ ໂອ້ 30,000 ບາດຊິ ກໍພໍຂໍເມຍໄດ້. ຊິໄດ້ຂໍເມຍຢູ່ບໍ່ນໍ? ຢ່າບອກໄດ້ອັນເງິນ ອັນເງິນໃນເສື່ອງເມຍພໍດີແຫຼະ. ຮະ ພໍດີຈຸບ. ແນ່ ຄວາມລັບແຕກຍ້ອນພະອາຈານອີກແລ້ວ. ພໍດີລະ ໄດ້ບູຊາອັນນີ້. ພະອາຈານວ່າ ພະພຸດທະຮູບອົງນີ້ນະ ພະອາຈານຂຽນນຳເບີໄວ້ ເບີ 1 ເບີ 2 ເບີ 3 ເບີ 4 ເບີ 5 ເບີ 6 ເບີ 7 ເບີ 8 ເບີ 9 ເບີ 10 11 12 13 ເບີ 11 ຂອງແມ່ເພັດຈອງແລ້ວ. ເບີ 13 ແມ່ກາບຈອງແລ້ວ. ເບີ 23 ນີ້ເຮຍຕົງຈອງແລ້ວ. ເບີ 17 ໄອ້ສຽງວຽງຈອງແລ້ວ. ແລ້ວກໍເບີ 20 ພໍ່ອອກດາວເລື່ອງຈອງແລ້ວ. ຕອນນີ້ຍັງຈັກອົງ? ໝົດໄປຫ້າອົງແລ້ວ ເຂົາເຈົ້າຈອງ. ຍັງເຫຼືອບໍ່ກີ່ອົງ. ຂະໜາດຍັງບໍ່ທັນໄດ້ບອກໃນພະອາຈານວ່າ ຜູ້ໃດຊ້າແຫຼະແມ່ນບໍ່ທັນໝູ່. ຄືຫຼຽນກໍຄືກັນລະ ຫຼຽນທອງຄຳ ຍັງບອກເຮຍຕົງນະ ເຈົ້າຮີບເອົາລະເອົາໄດ້ເບີ 9 ລະ ລຸ້ນພິເສດໄດ້. ຖ້າຍັງຊ້າອີກມື້ດຽວ ແມ່ອອກນະ ອາຈານໃຫ້ຂ້ານ້ອຍຊະແມ້ ເບີ 9 ຂ້ານ້ອຍຢາກໄດ້ ຂໍບູຊາຕໍ່ເຮຍຕົງໄດ້ບໍ່? ເຮີ ພະອາຈານວ່າ ເຈົ້າເວົ້າຜິດແລ້ວ ເຮຍຕົງມັນລວຍຄືຫຍັງນີ້? ມັນຊິໃຫ້ເຈົ້າບໍ່? ລວຍບຸນລວຍກຸສົນ ລວຍບຸນລວຍບາລະມີ. ລາວວ່າ ໂອ້ ເສຍດາຍ ຖ້າສ້າງງວດໜ້າແຫຼະ ເອົາໄວ້ໃຫ້ຂ້ານ້ອຍເດີ. ພະອາຈານວ່າ ບໍ່ມີແລ້ວ ລຸ້ນດຽວສຸດທ້າຍ ຖ້າເຈົ້າຈະໄດ້ກໍໄປຫາຂໍບູຊານຳເຂົາເຈົ້າເອົາເດີ. ນີ້ ອັນນີ້ແຫຼະ ພະອາຈານບອກວ່າ ບຸນແມ່ອອກ ບຸນຂອງໃຜຂອງມັນ ບຸນຂອງໃຜຂອງມັນ. ບາງຄົນນີ້ມີເງິນຢູ່ກະເປົານະ ຢາກໄດ້ ແຕ່ກໍບໍ່ ເຂົາເອົາໝົດແລ້ວ ເຂົາຈອງໝົດແລ້ວ. ເພາະສະນັ້ນແລ້ວ ມື້ນີ້ພະອາຈານກໍຂໍອະນຸໂມທະນາບຸນນຳພໍ່ອອກແມ່ອອກ ຜູ້ທີ່ມີຈິດສັດທາມາສວດມົນ ມານັ່ງສະມາທິພາວະນານຳກັນມື້ນີ້ເນາະ. ດຽວນົບມືຂຶ້ນ ກ້ອງມານີ້ເລີຍເຈົ້າຫວັງ. ນົບມືຂຶ້ນແຜ່ເມດຕາພ້ອມກັນ. ດຽວຊິເລົ່າ ແຜ່ເມດຕາຄາລະວະເສັດຮຽບຮ້ອຍແລ້ວຊິບອກບຸນໃນເຟສບຸກ ເພື່ອອອກຕົນຍາດໂຍມວ່າ ໂອ້ ອາຈານ ຂ້ານ້ອຍກໍຢາກໄດ້ ຄ່ອຍວ່າກັນ. ສັບເພສັດຕາ ສະທາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ໄມຫັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເຖີດ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາ ໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ. ຕຽມກາບໄປຈົວ ຕຽມ ໜຶ່ງ ສອງ ສາມ. ຫັນໜ້າໃຫ້ພໍ່ອອກແມ່ອອກເພິ່ນກາບ ມື້ນີ້ອະນຸໂມທະນາບຸນເດີ ໜຶ່ງ ສອງ ສາມ. ຮັບພອນ ມື້ນີ້ຂໍອະນຸໂມທະນາບຸນກັບເຈົ້າພາບເຈົ້າສັດທາເດີ ຖວາຍດອກໄມ້ທູບທຽນ ເສີມບຸນເສີມບາລະມີເນາະ ດຽວຮັບພອນ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ດຸກຂະປັດຕາຈະ ນິດດຸກຂະ ພະຍາປັດຕາຈະ ນິດພະຍາ ໂສກະປັດຕາຈະ ນິດໂສກາ ໂຫນຕຸ ສັບເພປິ ປານິໂນ ເອຕະວະຕາຈະ ອຳເຫຫິ ສັມປະຕັງ ປຸນຍະສຳປະຕັງ ສັບເພ ເທວາ ອະນຸໂມທັນຕຸ ສາທຸ. ເອົາ ເຮັງໆ ລວຍໆ ປັງໆ ເດີ ບັດນີ້ນະ ລວຍບຸນລວຍວາສະໜາ ລວຍບຸນລວຍບາລະມີ ໃຫ້ໂຊກດີ ເປັນເສດຖີລ່ຳລວຍ. ເອົາ ດຽວພະອາຈານຊິໄລຟ໌ສົດຕໍ່ໜ້ອຍໜຶ່ງ ຫາເຈົ້າພາບພະກ່ອນ ດຽວເສັດຮຽບຮ້ອຍຈັ່ງລົມກັນເດີ ສັກໜ້ອຍ. ຈະເລີນພອນເດີ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາດຕິທຳເນາະ. ມີຜູ້ໃດຢາກໄດ້ບໍ່ອັນນີ້ ເຮີ? ໂຍມພໍ່ໂຍມແມ່ທ່ານໃດຢາກໄດ້ຫຼຽນ? ອັນນີ້ຄືຫຼຽນພະເຈົ້າອົງດຳເນາະ ຫຼຽນພະເຈົ້າໃຫຍ່ອົງດຳ ທີ່ພະອາຈານໄດ້ສ້າງເນາະ ສ້າງພະເຈົ້າອົງດຳຢູ່ພຸ້ນເສັດຮຽບຮ້ອຍ. ອັນນີ້ກໍພະອາຈານກໍຊິແຈກໄດ໋ ອັນນີ້ນະ. ອັນນີ້ຄືພະອາຈານຊິແຈກເນາະ. ໂຍມພໍ່ໂຍມແມ່ໂຍມພີ່ຜູ້ໃດທີ່ເປັນຄະນະສາຍບຸນຢູ່ຝັ່ງລາວເນາະ ຄະນະສາຍບຸນສາຍຍາດຕິທຳຢູ່ຝັ່ງລາວ ຖ້າຢາກໄດ້ຫຼຽນເນາະ ພໍ່ອອກສັນເພັດ ມີເບີໂທເຈົ້າບໍ່? ຍາດໂຍມ ໂຍມພໍ່ໂຍມແມ່ໂຍມພີ່ ອັນນີ້ພະອາຈານຊິແຈກເດີ ອັນນີ້ເດີ ພະອາຈານຊິແຈກຟຣີ ອັນນີ້ນະ ອັນນີ້ແຈກຟຣີ ມີຜູ້ໃດຢາກໄດ້ບໍ່? ອັນນີ້ແຈກຟຣີ ຈັດສົ່ງ ເລື່ອງຈັດສົ່ງ ດຽວອັນນັ້ນໃຫ້ພໍ່ອອກສັນເພັດ ພໍ່ອອກສັນເພັດແມ່ ເບີພໍ່ອອກສັນເພັດຈັ່ງໃດລະ? ໃຫ້ຕິດຕໍ່ຫາພໍ່ອອກສັນເພັດເນາະ. ນີ້ໆໆ ໃຫ້ຕິດຕໍ່ຫາພໍ່ອອກສັນເພັດ ພະອາຈານຈັດສົ່ງໃຫ້ໄດ້ ອັນນີ້ນະ. ນີ້ ບູຊາອົງເທົ່າໃດ? ອັນນີ້ແຈກຟຣີເດີ ໂຍມພໍ່ໂຍມແມ່ເດີ ອັນນີ້ຄືແຈກຟຣີ ນີ້ໆ ແຈກຟຣີ. ສ່ວນຄ່າສົ່ງ ໄປຖາມພໍ່ອອກ ອັນນີ້ໆ ນີ້ໆ ເອົາ ສາທຸ ສາທຸ ນີ້ໆ ອັນນີ້ກໍຊິມີ ອັນນີ້ໄດ້ ໃຫ້ໂຍມພໍ່ໂຍມແມ່ໂຍມພີ່ໄດ້ເບິ່ງ. ເອົາ ສາທຸ ສາທຸ ດຽວນັ່ງຖ້າແປັບໜຶ່ງເດີ ແມ່ໃຫຍ່ເດີ. ຈະເລີນພອນເນາະ ໂຍມພໍ່ໂຍມແມ່ໂຍມພີ່ ມື້ນີ້ພະອາຈານກໍຊິມາບອກບຸນ ຖ້າຜູ້ໃດຢາກຮັບເປັນເຈົ້າພາບອົງພະພຸດທະຮູບເນາະ ຢາກໄດ້ເດ້ ບໍ່ວ່າ ເອົາ ຖ້າຜູ້ໃດຢາກໄດ້ຫຼຽນອົງນີ້ເນາະ ດຽວມີເບີບໍ່ເຈົ້າ? ມີ ເບີ 2929 2929 ສີ່ ສາມໂຕລະ 2,500. ເອົາ ຂຽນແມ່ເຮີ້ຍ ໂອ້ຍ ຊິໄປຈື່ ມີບິກບໍ່ລະ? ອັນນີ້ພະອາຈານຊິໃຫ້ພໍ່ອອກສອນເພັດ ຕິດຕໍ່ຫາພໍ່ອອກສອນເພັດ ອັນນີ້ສົ່ງ ຄ່າຈັດສົ່ງ ດຽວໃຫ້ເຈົ້າຈັດການກັນເອງ. ອັນນີ້ພະອາຈານມີແຈກຟຣີຢູ່ປະມານ ໄລຟ໌ສົດນີ້ເນາະ ສະເພາະພີ່ນ້ອງຈາກ ສປປ ລາວ. ດຽວຄ່ອຍ ຝັ່ງໄທ ດຽວພະອາຈານແຈກອີກທີ. ຝັ່ງໄທກໍໄດ້ຄັບ ຝັ່ງໄທກໍໄດ້ ເພາະວ່າຮ່ວມບຸນກັບພະອາຈານຕະຫຼອດ. ດຽວຝັ່ງໄທ ດຽວພະອາຈານຊິໃຫ້ພີ່ພິທັກ ແລະ ຄະນະສາຍບຸນຈັດການໃຫ້ ສົ່ງຟຣີເດີ. ເອີຍ ບໍ່ແມ່ນສົ່ງຟຣີ ແຈກຟຣີ. ສ່ວນຄ່າຊອກຄ່າສົ່ງ ດຽວໃຫ້ພໍ່ອອກແມ່ອອກວ່າກັນເອງຢູ່ພຸ້ນລະ. ຝັ່ງໄທກໍສົ່ງໄດ້ຄັບ. ແມ່ນ້ອງກໍຢາກໄດ້ເນາະ. ທັກຫາແມ່ນ້ອງ ບອກແມ່ນ້ອງທັກຫາ. ອັນນີ້ປະມານນີ້ນະ. ດຽວໃຊ້ເບີເຈົ້າ. 2929 ໃສຄືບໍ່ຈົດມາ ໂທລະສັບມາຕິ. ເອົາ ດຽວວ່າກັນທີຫຼັງ. ດຽວທັກມາ ທັກມາ ດຽວສົ່ງເບີໃຫ້ ທັກມາກໍໄດ້ຄັບນະ. ສາທຸ ສາທຸ. ທັກມາເຂົ້າເມສເຊັນເຈີເບີຂ້ານ້ອຍ. ໄດ້ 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 ໄດ້. ດຽວແປັບໜຶ່ງເດີແມ່ໃຫຍ່ເດີ ດຽວນັ່ງຖ້າມັນແປັບໜຶ່ງ ປະມານ 5 ນາທີ. ຈະເລີນພອນເນາະ ໂຍມພໍ່ໂຍມແມ່ໂຍມພີ່ເນາະ. ພໍ່ອອກແມ່ອອກ ຍາດໂຍມຜູ້ໃດຢາກເປັນເຈົ້າພາບ ອົງເກົ້ານິ້ວກໍມີບໍ່? ໂອ້ ມີ ມີ ມີ. ເອົາ ເຮີ້ຍ ຍົກມາໜ້ອຍ ຈົວ ຈົວປຽກມາໜ້ອຍ ຈົວປຽກມາຍົກພະມາເດີ. ນີ້ ນັ້ນກໍໄດ້ ຍົກພະມາເດີ. ນີ້ໆໆ ອັນນີ້ຄືອົງເກົ້ານິ້ວເນາະ ອັນນີ້ຄືອົງເກົ້ານິ້ວ. ນີ້ໆ ຂະຫຍັບມາລະ. ໃສ່ຕົວຫຼຽນນ້ອຍໃຫ້ຂ້ານ້ອຍນີ້. ອັນນີ້ຄືອົງເກົ້ານິ້ວເດີ ອົງເກົ້ານິ້ວ ຮັບເປັນເຈົ້າພາບເຈົ້າສັດທາ ວ່າກັນ. ສາທຸ ສາທຸ. ນີ້ໆໆ ໂອ້ ແມ່ໝີກັບມາໄດ້ເນາະ. ຟ້າວໄດ້ແປັບໜຶ່ງເດີແມ່ເດີ ນັ່ງຖ້າແປັບໜຶ່ງ. ນີ້ ອັນນີ້ຄືອົງເກົ້ານິ້ວເນາະ. ຜູ້ໃດທີ່ຢາກບູຊາເນາະ ຢາກເປັນເຈົ້າພາບບູຊາ ເອົາໄປເປັນພະຄ້ຳພະຄູນ ຢູ່ເຮືອນຢູ່ຊານເນາະ. ພະອາຈານກໍຊິໃຫ້ໂຍມພໍ່ໂຍມແມ່ຮ່ວມເປັນເຈົ້າພາບເຈົ້າສັດທາບູຊາ ເອົາໄປຄ້ຳ ເອົາໄປຄູນ ເອົາໄປມັ່ງ ເອົາໄປມີ ເອົາໄປເປັນພະປະທານຢູ່ໃນເຮືອນເນາະ ຮ່ວມເປັນເຈົ້າພາບເຈົ້າສັດທາ. ຖ້າໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກໄດ້ເນາະ ຢາກບູຊາ ໃຫ້ທັກມາຫາທາງເມສເຊັນເຈີເດີ. ເລີ່ມໜັກແລ້ວບໍ່ລະນະ? ຮະ? ຝຶກຂັນຕິ. ໂອ້ ຮະ? ໂອ້ ນຶກວ່າຝຶກຂັນຕິປົກກະຕິ. ທັກຫາເບີໃນນີ້ເດີ. ອັນນີ້ຄືເບີທາງວັດເນາະ ເບີທາງວັດໂດຍຕົງ. ໂຍມພໍ່ໂຍມແມ່ໂຍມພີ່ຢາກໄດ້ເອົາໄປບູຊາເນາະ. ອັນນີ້ບໍ່ໄດ້ແຈກຟຣີໄດ໋ ອັນນີ້ນະ. ໃຫ້ບູຊາຮ່ວມສ້າງວັດນີ້ໆ. ທັກມາທາງເບີວອດແອັບກໍໄດ້ ເບີນີ້ກໍໄດ້ ຫຼືວ່າທັກມາທາງເຟສບຸກເນາະ. ສອບຖາມໄດ້ວ່າ ໂອ້ ອາຈານ ຂ້ານ້ອຍຢາກໄດ້ມາບູຊາເດ້ ຢູ່ເຮືອນຢູ່ຊານ ເອົາມາຄ້ຳ ເອົາມາຄູນ ເອົາມາເສີມບຸນເສີມບາລະມີ ພໍໄດ້ກາບໄດ້ໄຫວ້ນີ້. ທັກມາເບີນີ້ ຫຼືວ່າທັກມາທາງເຟສບຸກສ່ວນຕົວກໍໄດ້ເນາະ. ຂ້ານ້ອຍຂໍສອງຫຼຽນແດ່. ເຂົາຈະໃຫ້ຜູ້ລະຫຼຽນເດີໂຍມພໍ່ເດີ. ພໍດີວ່າພະອາຈານສ້າງຈຳນວນຈຳກັດເນາະ. ສາທຸ ສາທຸ. ເບິ່ງກ່ອນ ເອົາໄປພະເບິ່ງກ່ອນ. ສາທຸ ສາທຸ. ເອົາໄປວາງຫັ້ນລະ. ເອົາມາ ມາຮັບອັນນີ້ກ່ອນ. ຢາກໄດ້ ຢາກໄດ້ຢູ່ນະຄອນປະຖົມ. ອໍ ສາທຸ ສາທຸ. ອັນນີ້ແມ່ໝີ ຮັບເປັນເຈົ້າພາບທຽນໄຊ. ສາທຸ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍ ມີໂຊກມີລາບເດີແມ່ເດີ ລວຍແລ້ວຢ່າລືມກັນໄດ໋ ສາທຸ ອ້າວ ເຮັງໆ ລວຍໆ ປັງໆ ເອົາອັນນີ້ໄປຖິ້ມເດີ ອັນນີ້ເປື້ອນແລ້ວ ເອົາ ຮັບໄປແລ້ວເດີແມ່ໃຫຍ່ເດີ ມາ ມາ ອັນໃບຕາດິນເອົາມາເລີຍ ຮະ ໝົດແລ້ວຫວາ? ຫຼຽນນີ້ບໍ່? ເນື້ອເງິນຍັງ ຍັງ ສີນີ້ເດ້ ເຂົາເຈົ້າມາເບິ່ງຫຼາຍເຈົ້າແລ້ວ ນະ ໄດ້ ໄດ້ສວດໃຫ້ ອັນນີ້ເບິ່ງ ໄອ້ອົງນີ້ອົງລະ 50,000 ພຸ້ນເດີ ຍັງຈັກອົງ? ຍັງປະມານເຫຼືອບໍ່ກີ່ອົງ ສາມສີ່ອົງນີ້ແຫຼະ ເພາະວ່າເຂົາຈອງມາ ໄອ້ຢາກຂາຍເທົ່າໃດນີ້ ດິນເຮົານີ້? 13 ລ້ານບາດ ໂອ້ 13 ລ້ານບາດພຸ້ນເນາະ ໂອ້ ໄດ້ໆ ດຽວພະອາຈານສວດ ຄົນຂາຍກໍ 10 ລ້ານ ໂອ້ ໄດ້ກໍຊິສ້າງວັດສ້າງວາຊ່ວຍອາຈານແດ່ ໄດ້ໆ ມື້ນີ້ກໍທານກະເບື້ອງນຳ ແນ່ ໄດ້ໆ ພະອາຈານສວດໃຫ້ເດີ ບໍ່ໄດ້ບໍ່ຍອມໄດ໋ ສາທຸ ສາທຸ ມື້ນີ້ເພິ່ນກໍຢາກມາ ຜູ້ໃດຢາກໄດ້ນີ້? ໂອ້ ພອງທອນບໍ່? ຈື່ ຫຼຽນເງິນ ມີແຕ່ເກົ້າຫຼຽນໄດ້ບໍ່? ມີແຕ່ເກົ້າຫຼຽນສຸດທ້າຍເລີຍ ເຫຼືອແຕ່ສອງຫຼຽນ ບໍ່ ມັນທັງໝົດອັນນັ້ນ ມັນມີ ມີທັງໝົດ ທັງໝົດທັງມວນ ອາຈານສ້າງມາເຮັດແຕ່ເກົ້າ ເກົ້າຫຼຽນ ຫຼຽນທອງຄຳເຂົາເຈົ້າຈອງໝົດແລ້ວ ຫຼຽນໜຶ່ງ ອາຈານຮັບເປັນເຈົ້າພາບ ເຈົ້າພາບສ້າງ ເຈົ້າພາບສ້າງ ສ້າງສາລານີ້ ສ້າງສາລາ ຫຼຽນໜຶ່ງ ເຈົ້າພາບສ້າງສາລາ 50,000 ພໍ 50,000 ເພາະວ່າມັນເຫຼືອແຕ່ເກົ້າຫຼຽນ ອັນນີ້ສະເພາະຫຼຽນເງິນ ຫຼຽນເງິນແທ້ ຕົວນີ້ສະເພາະຫຼຽນ ແລະ ທອງຄຳກັບສ້າງມາ ທອງຄຳເຂົາເອົາໝົດແລ້ວ ເຂົາຈອງ ທອງຄຳເຂົາເອົາໝົດແລ້ວເດີ ອັນນີ້ຄືຫຼຽນ ອັນນີ້ຄືຫຼຽນ ອັນນີ້ຄືຫຼຽນເນາະ ພິເສດ ລຸ້ນພິເສດ ອັນນີ້ ນີ້ໆ ດ້ານຫຼັງກໍຈະເປັນແບບນີ້ ນີ້ ອັນນີ້ຄື ດຽວພະອາຈານກໍຊິໃຫ້ໂຍມພໍ່ໂຍມແມ່ນັ້ນແຫຼະ ຄະນະສາຍບຸນສາຍຍາດຕິທຳ ທີ່ຮ່ວມບຸນກັບພະອາຈານຕະຫຼອດນັ້ນແຫຼະ ນີ້ໆ ພະອາຈານນີ້ບໍ່ຂີ້ຖີ່ໃດ໋ ນີ້ລະແຈກຟຣີໄດ໋ ຫຼຽນພະເຈົ້າອົງດຳນີ້ນະ ອັນນີ້ ນີ້ລະໜ້າຕາດີນະ ມີແຕ່ແຈກຟຣີເນາະ ເອົາ ພະອາຈານ ອັນນີ້ໃຫ້ເບິ່ງເນາະ ຫຼືວ່າໂຍມພໍ່ໂຍມແມ່ຢາກຈະຈອງ ຢາກຈະຈອງ ອັນນີ້ ນີ້ໆໆ ໂອ້ ອັນນີ້ກໍງາມນີ້ ນີ້ໆ ອັນນີ້ກໍງາມນີ້ ນີ້ໆ ອັນນີ້ກໍ ນີ້ໆ ໂຍມພໍ່ໂຍມແມ່ໂຍມພີ່ເດີ ພໍອອກບຸນທຳອັດຕະປື ບູຊາຫຼຽນແດ່ເດີອາຈານ ດຽວຄ່ອຍວ່າກັນເດີ ທັກມາ ທັກມາທາງເຟສເນາະ ຫຼືວ່ານັ້ນ ສາທຸ ສາທຸ ອ້າວ ພະອາຈານໃຫ້ເດີ ສາທຸ ສາທຸ ຫຼືວ່າຖ້າຜູ້ໃດຢາກເປັນເຈົ້າ ຢາກບູຊາອົງພະເຈົ້າໃຫຍ່ ອົງພະເຈົ້າໃຫຍ່ອົງດຳນີ້ເນາະ ກໍສາມາດທັກມາສ່ວນຕົວເດີ ອາຈານໃຫ້ຂ້ານ້ອຍໜຶ່ງອົງແດ່ເດີ ແຈກຟຣີ ໂຕຫ້ອຍຄໍ ໄດ້ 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 ຕ້ອງມາຮັບມື້ງານແດ່ໃດ ຖ້າເຫຼືອຈາກມື້ງານ ສົມມຸດວ່າຖ້າຫຼຽນນີ້ເນາະ ຫຼຽນທີ່ພະອາຈານເຮັດແຈກຟຣີນີ້ນະ ຖ້າຫຼຽນຈາກມື້ງານ ເຫຼືອຈາກມື້ງານເຖິງໄດ້ໃດ ບໍ່ແມ່ນວ່າ ໂອ້ຍ ອາຈານ ຂ້ານ້ອຍກໍຈອງແລ້ວເດ້ ຈອງກໍຍອມໄດ້ ແມ່ອອກ ຢ້ານຍາດໂຍມຍາດຕິທຳມາຫຼາຍ ຢ້ານບໍ່ທານ ບໍ່ທົ່ວບໍ່ເຖິງກັນເນາະ ເອົາ ແຈ້ງຂ່າວປ່າວເຕືອນມາ ຢາກໄດ້ນຳເດ້ນີ້ ໂຍມແມ່ວຽງເນາະ ຢູ່ອາເມລິກາພຸ້ນໃດ໋ ສ່ວນພະເຈົ້າອົງນີ້ມີບໍ່ເນາະ ມີບໍ່ເນາະ ຍາດໂຍມຜູ້ໃດຊິບູຊາຈັກອົງນີ້ເນາະ ເປັນລົກຕົກເດ້ເຮີ້ຍ ເອົາມາ ເອົາ ນີ້ໆໆ ອຶບ ພະເຈົ້າອົງນີ້ເນາະ ກໍຊິມີຊື່ ນີ້ໆໆ ໂອ້ ນີ້ໆ ມີຊື່ຕາມນີ້ໄດ໋ ນີ້ໆ ອັນນີ້ຂອງເຮຍຕົ້ງແລ້ວນີ້ນະ ເບີ 23 ງາມດີວິເສດ ເມື່ອພະເວດຮັບພອນອິນທາ ປາດຖະໜາສິ່ງໃດກໍໄດ້ ທ່ານຜູ້ໃຫຍ່ຊ່ວຍອຸປະຖຳເງິນຄຳນີ້ ມັນຫາຈຶ່ງໄດ້ເດີ ເອົາ ສາທຸ ສາທຸ ໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກຈອງເປັນເຈົ້າພາບເນາະ ຢາກຮັບເປັນເຈົ້າພາບ ເພາະວ່າຍັງ ຕອນນີ້ກໍມີເຈົ້າພາບຈອງຫຼາຍອົງແລ້ວ ດຽວຄ່ອຍທັກມາທາງເຟສບຸກເດີ ສາທຸ ສາທຸ ເອົາ ເອົາອະໄລ ເອົາໄປພາກໂຄສະນາເນາະ ເອົາໄປປະຊາສຳພັນນັ້ນລະ ພຸ້ນ ພຸ້ນ ເອົາ ພຸ້ນ ເອົາ ເຈົ້າເອົາໄປປະຊາສຳພັນໃຫ້ໄດ້ສອງອົງເດີ ເອົາໄວ້ນີ້ນະ. ໂອ້ ອັນນີ້ອະໄລ ເອົາຕິດໃສ່ອັນ ສາທຸ ຈະເລີນພອນຍາດໂຍມຍາດຕິທຳ ໂຍມພໍ່ໂຍມແມ່ ອອກຕົນຍາດໂຍມ ເຫັນບໍ່ນີ້ ເຫັນກັນລະບໍ່? ຜູ້ໃດທີ່ຍັງບໍ່ເຫັນ ຜູ້ໃດຍັງບໍ່ຮູ້ເດີ ຜູ້ໃດ ຕອນນັ້ນບໍ່ໄດ້ໄປກໍຂໍເບິ່ງບຸນບາລະມີພໍ່ແມ່ຄູບາອາຈານດູແລແດ່ເດີ. ສາທຸ ສາທຸ ໄດ້ ໄດ້ ພໍ່ອອກພູທອນເດີ ສາທຸ ສາທຸ ໄດ້ ໄດ້ ດຽວພະອາຈານເຮັດໃຫ້ ຂອບໃຈຫຼາຍໆ ອະນຸໂມທະນາບຸນເດີ ບຸນຄ້ຳນຳສູ່ເດີ. ຍາດໂຍມຍາດຕິທຳເນາະ ອອກຕົນຍາດໂຍມ ທັກທາຍສະບາຍດີ ໃຄໄປກໍໄດ້ເຈົ້າຂ້າ. ໂຍມແມ່ລະອອຢາກເຫັນບໍ່? ຈະເລີນພອນໂຍມແມ່ລະອອ ທັກທາຍສະບາຍດີເດີ. ຍາດໂຍມຍາດຕິທຳ ໂຍມສົມສັກວ່າຂໍບູຊາແດ່ເດີພະອາຈານ ຂຽນ ໂອ ຫຼຽນບໍ? ຫຼຽນ ໄດ້ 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 ຫຼຽນມື້ງານເດີ ມື້ງານມາຮັບເອົານຳພະອາຈານເພິ່ນເດີ ມື້ງານ. ອັນນີ້ຄືພະເຈົ້າໃຫຍ່ ພະເຈົ້າໃຫຍ່ອົງດຳທີ່ພະອາຈານສ້າງມາເປັນພະໜ້າຕັກ 9 ນິ້ວເນາະ ໃຫ້ຍາດໃຫ້ໂຍມໄດ້ເຫັນ ຄືມີໜ້ອຍ ມີຈຳນວນຈຳກັດເທົ່ານັ້ນ ຍາດໂຍມ. ຂໍບູຊາອົງໜຶ່ງຄັບ. ໂອ້ ອົງໜຶ່ງ ອົງໜຶ່ງຮັບເປັນເຈົ້າພາບສ້າງສາລາ ອົງບູຊາ ບູຊາທຳເນາະ ບູຊາພະພຸດ ພະທຳ ພະສົງ ອົງລະ 30,000 ບາດ. ຍາດໂຍມຍາດຕິທຳທ່ານໃດທີ່ຢາກຮັບເປັນເຈົ້າພາບ ຮີບຈອງກັນເຂົ້າມາເດີ ດຽວຊິບໍ່ທັນໃດ໋ ມີໜ້ອຍດຽວເນາະ ພະອາຈານສ້າງມາໜ້ອຍ ໃຫ້ຍາດໃຫ້ໂຍມໄດ້ເອົາໄປສັກກາລະບູຊາ ໃຫ້ຍາດໃຫ້ໂຍມເອົາໄປໄວ້ບູຊາຢູ່ທີ່ບ້ານ ເສີມສິລິມົງຄຸນໃຫ້ແກ່ວັດ ໃຫ້ແກ່ຊີວິດ ໃຫ້ແກ່ການເງິນການງານ ຍາດໂຍມຍາດຕິທຳ. ວັດຢູ່ໃສພະອາຈານ? ວັດຢູ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນເດີ ວັດປ່າບຸນນະລິນນາຄາລາມ ອອກຕົນຍາດໂຍມ. ໂຍມແມ່ລະອອ ສາທຸ ໂຍມແມ່ສຸວະມາກໍເຂົ້າມາ ໂຍມເຕ້ຍ ໂຍມສົມສັກ ໂຍມກິ່ງວັນຈັນເນາະ ວັນນະຈັນ. ອັນນີ້ຄືພະເຈົ້າ ພະເຈົ້າອົງດຳ ອົງນ້ອຍ ຍາດໂຍມ ທີ່ພະອາຈານສ້າງມາຄືກັນເປະເລີຍກັບພະເຈົ້າອົງໃຫຍ່. ຕອນນີ້ພະອາຈານກຳລັງຕົບແຕ່ງທີ່ຈະໄດ້ງານສົມໂພດວັນທີ 1 ເດືອນ 3 ເນາະ. ຍາດໂຍມຍາດຕິທຳເດີ ໂຍມພໍ່ໂຍມແມ່ ຜູ້ໃດຢາກຮັບເປັນເຈົ້າພາບເດີ ຜູ້ໃດຢາກຮັບເປັນເຈົ້າພາບ ຈອງກັນເຂົ້າມາໄດ້ເນາະ ມີທັງໝົດແຕ່ 49 ອົງເທົ່ານັ້ນ. ທາງຫຼັງນີ້ຈະເປັນນຳເບີນີ້ ອົງ ຍາດໂຍມ ອັນນີ້ເນາະ ອັນນີ້ຈະເປັນພະອົງດຳນີ້ ພະອົງດຳ. ດ້ານຫຼັງນີ້ຈະເປັນ ນີ້ ດ້ານຫຼັງຈະເປັນນຳເບີ ແລ້ວກໍມີຍັນຂອງພະອາຈານລິນ ເພິ່ນລົງດ້ວຍອັກຂະລະມືຂອງເພິ່ນເອງນີ້ເນາະ ເພິ່ນລົງດ້ວຍອັກຂະລະມື. ອັນນີ້ເບີ 22 ເບີ 22 ເບີ 22 ອັນນີ້ເບີ 22 ນີ້ ຍາດໂຍມຍາດຕິທຳທ່ານໃດຢາກຮັບເປັນເຈົ້າພາບກໍສາມາດຮັບໄດ້ ສາມາດເອົາໄປບູຊາເປັນສິລິມົງຄຸນ ເສີມບຸນເສີມບາລະມີໃຫ້ແກ່ຕົນເອງ ແລະ ຄອບຄົວໄດ້ເນາະ ຢູ່ທີ່ບ້ານໄດ້. ອັນນີ້ອົງລະ 30,000 ບາດ ຍາດໂຍມສາມາດຮັບໄດ້ເດີ. ຮັລໂຫຼ ພໍ່ພອນ ຮັລໂຫຼ ສະບາຍດີ. 15 ທາງທ້າຍຫວາ ພະຫວາ ພະເຈົ້າໃຫຍ່ນີ້ຫວາ. ອໍ ຫຼຽນຫວາ ມີ ເບີ 15 ຫວາ. ອໍ ດຽວຊິເກັບໄວ້ໃຫ້ເດີ ເບີ 15 ດຽວຊິເກັບໄວ້ໃຫ້. ອໍ ໄດ້ ໄດ້ ອະນຸໂມທະນາບຸນນຳເດີ. ໂອ້ຍ ສາທຸ ໂອ້ຍ ເສຍດາຍເນາະ. ສາທຸເດີ ຂອບໃຈຫຼາຍໆ ອະນຸໂມທະນາ. ອັນນີ້ອີກເຈົ້າພາບໜຶ່ງລະ ສາທຸເດີ ອະນຸໂມທະນາບຸນກັບຍາດກັບໂຍມເນາະ ທີ່ຮັບເປັນເຈົ້າພາບເຈົ້າສັດທາ ທຽນໄຊກໍດີ ພະເຈົ້າໃຫຍ່ກໍດີ ສາທຸ ສາທຸ ຂໍໃຫ້ມີຄວາມສຸກຄວາມຈະເລີນ ໂຊກດີ ລ່ຳລວຍ ລ່ຳລວຍເດີ. ຍາດໂຍມຍາດຕິທຳທ່ານໃດຢາກຮັບເປັນເຈົ້າພາບເດີ ສາມາດຮັບນຳກັນໄດ້ເນາະ. ນີ້ ໂຊນນີ້ພະອາຈານຈະໃຫ້ເບິ່ງ ນີ້ຄືສະຖານທີ່ທີ່ເຮົາຈະໄດ້ຈັດງານ. ອັນນີ້ຄືເລັ່ງໄຟໄວ້ໃຫ້ຍາດໂຍມໄດ້ມາປະພຶດປະຕິບັດໃນມື້ງານ ວັນທີ 1 ເດືອນ 3 ຈະເປັນງານສົມໂພດພະເຈົ້າໃຫຍ່ອົງດຳຢູ່ທີ່ວັດປ່າບຸນນະລິນນາຄາລາມເດີ. ບຸນມາຮອດຊິໄດ້ໄປຫາ ໂອ້ ຮອດ ຮອດ ມາເດີ ມາຂ້ານ້ອຍ ຂໍບູຊາພະຫຼຽນນຳແດ່ເດີ. ໄດ້ ໄດ້ ຫຼຽນໄດ້ມາເອົາເດີ. ໂຍມແມ່ຕຳແໜ່ງ ຈະເລີນພອນ ໂຍມແມ່ຕຳແໜ່ງ ໂຍມແມ່ຕຳແໜ່ງນີ້ ໂອ້ ຮັບເປັນເຈົ້າພາບຕະຫຼອດໄດ໋. ໂຍມແມ່ຕຳແໜ່ງນີ້ຮ່ວມບຸນກັບພະອາຈານລິນຕະຫຼອດ. ບໍ່ຮັບພະອົງໜຶ່ງບໍ່ໂຍມແມ່? ພະເຈົ້າອົງດຳນີ້ ສ້າງມາໜ້ອຍດຽວໄດ໋ ເຫັນບໍ່? ຕັ້ງລຽນໆຢູ່ນັ້ນນະ ສ້າງມາໜ້ອຍດຽວເທົ່ານັ້ນ ໃຫ້ຍາດໃຫ້ໂຍມໄດ້ເອົາໄປບູຊາເນາະ. ອາຈານແຈກຟຣີໂທ ໂອ້ ມາຮັບເອົາເດີ ແຈກຟຣີ ພະອາຈານແຈກຟຣີຢູ່ວັດປ່າບຸນນະລິນ ຫຼຽນພະເຈົ້າອົງດຳເປັນທີ່ລະລຶກໃນວັນທີ 2 ເນາະ ຕອນວັນທີ 2 ຕອນເຊົ້າ ຖ້າຜູ້ໃດມາສວດມົນນຳ ກໍຈະໄດ້ຮັບ ຫຼັງຈາກສົມໂພດແລ້ວ ພຸດທາພິເສກແລ້ວ ກໍຈະໄດ້ຮັບຕອນເຊົ້າເນາະ. ຍາດໂຍມຍາດຕິທຳເດີ ອອກຕົນຍາດໂຍມ ມາຮັບຈັບໂຈມເອົາ ມາຮັບເອົາເອງກັບມືເນາະ. ອັນນີ້ຄືລານທາງໜ້າ ອັນນີ້ນະ ລານທາງໜ້າກໍຈະປູຍາວ ກໍຈະເລັ່ງໄຟອອກໄປເນາະ ເລັ່ງໄຟອອກໄປ. ແລະ ຜູ້ໃດມີເຈົ້າພາບ ຜູ້ໃດມີຈິດສັດທາຢາກມາຕັ້ງໂຮງທານກໍມາໄດ້ເດີ. ໂຮ ຜູ້ໃດຢາກມາຕັ້ງໂຮງທານມື້ງານວັນທີ 1 ເດືອນ 3 ກໍມາໄດ້ ແລ້ວກໍຈົດລາຍຊື່ລາຍນາມໄວ້ໃຫ້ພະອາຈານຈະໄດ້ອ່ານລາຍຊື່ລາຍສຽງໄວ້ເນາະ. ທາງໂຊນເພິ່ນຈະຈັດເປັນໂຮງທານ ບ່ອນນີ້ຈະໃຫ້ຍາດໃຫ້ໂຍມນັ່ງ ໃຫ້ຍາດໃຫ້ໂຍມນັ່ງ ເທິງສາລາກໍໃຫ້ຍາດໃຫ້ໂຍມນັ່ງ. ອອກຕົນຍາດໂຍມ ໂຍມພໍ່ໂຍມແມ່ເດີ ຜູ້ໃດຢາກມາຮ່ວມບຸນນຳກັນກໍສາມາດມາໄດ້ເດີ. ຢ່າຕົກຂະບວນບຸນໃດ ມາສວດມົນພາວະນາ ມາຖືສິນປະຕິບັດທຳ. ໂຍມແມ່ວອນ ໂຍມແມ່ວອນ ຍອດມະນີ ສີປະເສີດ ສາທຸ ສາທຸ ຈະເລີນພອນເດີ. ອະນຸໂມທະນາສາທຸບຸນ ຍາດໂຍມທີ່ໄດ້ທຳ ທີ່ໄດ້ເຂົ້າມາໃນລາຍນີ້ກໍດີ. ເອົາລະເນາະ ດຽວໃຫ້ພະອາຈານລິນເພິ່ນຈະໄດ້ໄລຟ໌ສົດ ແລ້ວຈຶ່ງໄດ້ບອກອີກບາດໜຶ່ງ ດຽວຈະແຈ້ງລົງໄປອີກໜຶ່ງ. ຕໍ່ໄປນີ້ພະອາຈານຈະໄດ້ໄປຕຽມສະຖານທີ່ຕຽມງານກ່ອນ ໃຫ້ຍາດໃຫ້ໂຍມເບິ່ງເຫັນນຳກັນ ການສ້າງການສາ ການເຮັດການທຳຢູ່ທີ່ວັດປ່າບຸນນະລິນນາຄາລາມນີ້ລະ. ອັນນີ້ຄືພະເຈົ້າອົງດຳເດີ ນີ້ເດີ ຍາດໂຍມໄດ້ໃຫ້ເຫັນນຳກັນເດີ. ໂຍມແມ່ສະໄໝມາເດີ ມາປະຕິບັດທຳນຳກັນເດີ ໂຍມແມ່ສະໄໝ. ໂຍມແມ່ສະໄໝ ຫອມຄຳ ກໍຢູ່ທີ່ບ້ານນາຍຸງເນາະ. ໂອ້ ຕອນນັ້ນກໍໂຍມແມ່ກໍມາສວດມົນຕະຫຼອດ. ອັນນີ້ຄືພະເຈົ້າອົງດຳເດີ ຍາດໂຍມ ຜູ້ໃດຢາກຮັບເປັນເຈົ້າພາບເນາະ ພະເຈົ້າອົງດຳ ນີ້ລະ ສ້າງບຸນສ້າງບາລະມີ ໄດ້ສ້າງບຸນສ້າງກຸສົນໃຫ້ເກີດຂຶ້ນເນາະ ໃຫ້ຈິດໃນໃຈໄດ້ເຮັດໄດ້ທຳ. ສາທຸ ຂໍໃຫ້ມີຄວາມສຸກກາຍສຸກໃຈ ໃຫ້ມີໂຊກມີລາບ ໃຫ້ມີສຸຂະພາບແຂງແຮງ ໂຊກດີ ລ່ຳລວຍ ລ່ຳລວຍເດີ. ສາທຸ ສາທຸ. ອ້າວ ຢາກມີໂອກາດໄປຮອດສົມໂພດນຳແທ້ ມາເດີ ມາຮ່ວມນຳກັນ ຂໍໃຫ້ບຸນຮອດເຖິງແດ່ເທີ. ສາທຸ ຮອດ ຮອດ ໂຍເອີຍບຸນ ໂຍເອີຍບຸນມາ ບຸນມາ ມາເດີ ໂຍເອີຍບຸນມາ ມາຮ່ວມນຳກັນເນາະ. ເອົາລະ ເອົາ ສາທຸ ປິດໄລຟ໌. ອັນທີ 3 ຖືວ່າວັນທີ 3 ເຮົາໄປເນາະອາຈານເນາະ. ແມ່ນໆ ນັດແລ້ວເນາະອາຈານເນາະ. ນັດແລ້ວ.